ເຮົາກໍເຄີຍເວົ້າຫຍອກລາວ ເຮົາກໍເຂົ້າໃຈເນາະ ແຕ່ວ່າຄຳຫຍອກ ລາວຕ້ອງເບິ່ງຄຳຫຍອກຄືກັນວ່າ ສົມຄວນຫຍອກບໍ່ ຄົນບັກຫຼາຍຫັ້ນນະ. ເຮົາກໍເປັນຜູ້ຍິງເນາະ ເຖິງເຮົາຊິຂີ້ຮ້າຍ ເຮົາບໍ່ງາມກໍບໍ່ສົມຄວນໄປເວົ້າວ່າ ບໍ່ຕ້ອງມາຍົວກໍໄດ້ ບໍ່ຢາກດອກ ໝົດອາລົມໂລດຫັ້ນນະ. ແລະຄົນບັກຫຼາຍໜຶ່ງ ແມ່ນຢູ່ ເຈົ້າຄິດວ່າເຈົ້າເວົ້າຫຍອກ ແຕ່ຜູ້ອື່ນເຂົາຊິຄິດແນວໃດຫັ້ນນະ. ເຮົາບໍ່ໄດ້ຄຽດຫຍັງເນາະ ເຮົາຄຽດແຕ່ໂຕນີ້ແຫຼະ ໄດ້ວ່າຫຍອກ ຫຍອກໄດ້ ແຕ່ວ່າເບິ່ງສະຖານະການກັບເບິ່ງສະຖານທີ່ນຳ ອາຍຄົນເນາະ. ແມ່ນເຈົ້າເວົ້າຫຍອກ ກັບບາງທີໃນຄວາມຄິດຂອງເຈົ້າ ເຈົ້າເວົ້າຫຍອກ ແຕ່ຄຳນີ້ມັນແຮງໄດ໋. ເຈົ້າສອງຄົນນີ້ບໍ່ໃຫ້ກຽດເຮົາ ແຕ່ມາ ເຫັນບໍ່ ເຮົາຈັ່ງບໍ່ຢາກມາໃກ້ເຮົານີ້. ເຈົ້າບໍ່ໄດ້ເຂົ້າໄປອີກບໍ່ບັດນີ້? ບໍ່ໄດ້ເຂົ້າໄປໃກ້ເລີຍ. ມີຫຍັງກໍຄ່ອຍເວົ້າຄ່ອຍຈາກັນຫັ້ນແຫຼະເນາະ ປັບຄວາມເຂົ້າໃຈກັນເວົ້າ. ຄືຫຍອກ ຫຍອກໄດ້ ແຕ່ວ່າຫຍອກກໍຕ້ອງເບິ່ງຄົນນຳ ສະຖານທີ່ເນາະ. ເຮົາກໍບໍ່ແມ່ນຊິວ່າ ເວົ້າຕົງໆເນາະ ເຮົາຕ້ອງປ່ຽນນິໄສເຮົາກ່ອນ ແມ່ນບໍ່? ແບບນິໄສແບບເຮົາອ້ອແອ້ເກີນບໍ່? ເຈົ້າກໍຮູ້ເນາະ. ແມ່ນ ຂ້ອຍກໍຮູ້ຢູ່. ເຮົານິໄສເຮົາອ້ອແອ້ ແບບວ່າເຮົາມັກເວົ້າຫຍອກເວົ້າຫຼິ້ນ ບາງວ່າຈະໃກ້ເປັນທີ່ວ່າເຂົາມອງໃນເຮົາໃນທາງທີ່ວ່າເຮົາອັນນັ້ນນະ ເຮົາກໍຕ້ອງປ່ຽນຕົວເອງຈຸດນີ້ແຫຼະ. ແມ່ນ. ກ່ອນທີ່ເຮົາຊິໄປບອກເຂົາໃຫ້ເຂົາປ່ຽນ ເຮົາປ່ຽນຕົວເອງກ່ອນ. ຈາກທີ່ວ່າອ້ອແອ້ ເຮົາໃຫ້ເຮົາເປັນຜູ້ໃຫຍ່ຂຶ້ນ ໜ້າເຊື່ອຖືກ່ອນ. ສາວຫຼ້າເນາະ ໄດ້ຮັບຂ່າວດີໂຊກໃຫຍ່ ລົ້ນທັບຄັ້ງທີສອງ ຄັ້ງທີສາມອີກກໍວ່າໄດ້ ພີ່ນ້ອງເອີຍ. ໂດຍ ກາບທັກທາຍສະບາຍດີ ສະບາຍດີພໍ່ແມ່ພີ່ນ້ອງ ສະບາຍດີປ້າລຸງ FC ທີ່ຮັກແພງເນາະ ຊ່ອງບ່າວພາມີ Channel ເດີພີ່ນ້ອງເອີຍ. ພົບພໍ້ກັບບ່າວພາມີ ລົມແຮງອີ່ຫຼີພີ່ນ້ອງເອີຍ ຕຶມຕັ້ມຕຶມຕັ້ມເນາະ. ພາກັນມານັ່ງຕູບນ້ອຍເນາະ ກະທ່ອມນ້ອຍຄອຍຮັກບ່າວພາມີພີ້ແຫຼະພີ່ນ້ອງເອີຍ. ໂຕນີ້ຫາກະມຸງໄດ້ແຜ່ນໜຶ່ງໂຕນີ້ເນາະ. ໂດຍ ເອົາ ກະທ່ອມນ້ອຍ ດິນໃໝ່ພີ່ນ້ອງເອີຍ. ລົມແລ້ວເນາະ ເດືອນ 11 ເດືອນ 12 ເດືອນ 1 ແລ້ວພີ່ນ້ອງເອີຍ. ກະທ່ອມນ້ອຍ ຜ້າຢາງປິວແຫວ່ງໆ ພີ່ນ້ອງເອີຍ. ລົມແຮງອີ່ຫຼີຊ່ວງນີ້ກໍໄດ້ ວ່າຄືຊິແມ່ນຫົວລົມອອກເນາະ ຫົວລົມຕ່າວແຫຼະພີ່ນ້ອງເອີຍ. ໂດຍ ອ້າວ ພີ່ນ້ອງເນາະ ເປີດພາບມາມື້ນີ້ພີ່ນ້ອງເອີຍ ພໍດີເຈ້ຫຼ້າເພິ່ນເນາະ ເອື້ອຍຫຼ້າອ້ວນນັ້ນແຫຼະພີ່ນ້ອງເອີຍ ເຂົ້າມາ ເພາະວ່າບ່າວພາມີມອບເງິນໃຫ້ເພິ່ນມື້ກ່ອນຫັ້ນພີ່ນ້ອງເອີຍ ມີທັງແມ່ນ້ອງເນາະ ມອບເງິນໃຫ້ເພິ່ນວ່າໃຫ້ເພິ່ນໄປອີ່ຫຍັງ ເລເຊີບໍ່ ຫຼືວ່າໄປຂ້າຂີ້ແມງວັນ ຫຼືວ່າໄຟເພິ່ນເອີ້ນເນາະພີ່ນ້ອງເນາະ ອອກຈາກຫຼັງເພິ່ນ ວ່າແນວເຂັດແນວຂວາງຫັ້ນແຫຼະເນາະ ແນວອັນບໍ່ຈົບບໍ່ງາມເພິ່ນວ່າ ຄັນເອົາໂຕນີ້ອອກແລ້ວຊິທຳມາຄ້າຂາຍຂຶ້ນເພິ່ນວ່າເນາະ ປົດທຸກປົດຍາກອອກຈາກຕົນໂຕເພິ່ນວ່າເນາະ. ເອົາ ທາງສາວຫຼ້າເພິ່ນກະໄດ້ໄປເອົາອອກແລ້ວພີ່ນ້ອງເອີຍ ມາເບິ່ງວ່າຊິເປັນແນວໃດເນາະ ແລ້ວກະເລື່ອງໜີ້ເລື່ອງສິນລາວພີ່ນ້ອງເອີຍ ວ່າຊິເປັນແນວໃດ ມາຖາມເບິ່ງເນາະ. ຫຼາຍທ່ານກະ ບ່າວພາມີຊິຖ່າຍໃຫ້ພີ່ໃຫ້ນ້ອງເບິ່ງເນາະ ວ່າຈ່າຍເທົ່າໃດ ຍັງເທົ່າໃດ ວ່າຈ່າຍແທ້ບໍ່ ຫຼືວ່າຈັ່ງໃດເນາະ. ເອົາ ຖືວ່າເພິ່ນກໍມາພີ້ແຫຼະພີ່ນ້ອງເອີຍ ເຈ້ຫຼ້າກໍໄດ້ ໂອ້ ຂາດບໍ່ໄດ້ຄືນ້ຳກ້ອນພີ່ນ້ອງເອີຍ ໃນກະຕິກເພິ່ນນີ້ແມ່ນຕະຫຼອດ 24 ຊົ່ວໂມງກັບຜ້າເນາະ. ໂອ້ ໂທ້ ລົມອີ່ຫຼີອັນນີ້ຮະພີ່ນ້ອງເອີຍ. ສະບາຍດີເດີເອື້ອຍຫຼ້າ. ສະບາຍດີ. ໂດຍ ສະບາຍດີ. ນອນບໍ່ນ້ອງເທວຫະ? ນອນແລ້ວລົມພັດເລີຍປົກເພິ່ນໄວ້. ໂອ້ ເພິ່ນເມື່ອຍເດ້. ໂດຍ ປ້າໂທ້ເນາະ ມື້ນີ້ໜ້າຂາວແທ້ມື້ນີ້. ເອີ ລືມປິດ. ຮະ? ລືມປິດ. ໃຜເນາະໂທມານຳນີ້ເນາະ. ຢູ່ໃນດິນນ້ອງພາມີ ເປັນຫຍັງ? ເທົ່າໃດແຫຼະ? ແບ່ງລໍ້ ລໍ້ຫັກອີກແລ້ວ ມື້ຕີນລົດແຕກລໍ້ຫັກ ໂອ້ຍ ຕາຍແລ້ວ ພິຈາລະນາຕົວເອງເດີຝົນ. ເອີ ເອີ ດຽວຟັງເບິ່ງແຫຼະ ທາງໃຫ້ເອີຍຈະໄດ້ສະ ລູກເຮົາເກີດມາຈ່ອຍໂພດເນາະ ຂີ່ບາດໃດກໍຫັກບາດນັ້ນ ຄາແລ້ວກໍ ເອີ ນັ້ນແຫຼະແມ່ ມາເລັວໆນີ້. ລໍ້ຫັກອີກແລ້ວ. ແມ່ນ. ກົງພັບ. ອັນລອບນີ້ບໍ່ແມ່ນຫຍັງເດ້ ຄາຕະກຽມນີ້ເດ້. ໂອ້ ມັນຫັກ. ໂດຍ. ຕ້ອງພິຈາລະນາຕົວເອງ ຄັນອັນນັ້ນຫັກ ພິຈາລະນາອີກເນາະ. ແມ່ນ. ຖ້າຕະກຽບຄືໄມ້ຖູ່ນີ້ບໍ? ຖ້າໄມ້ຖູ່ບໍ? ອັນດຽວກັນບໍ? ອັນດຽວກັນ ຕະກຽບລົດຈັກກັບລົດອັນໄມ້ຖູ່ນີ້ ອັນດຽວກັນບໍ? ຕະກຽບຄືກັນ ແຕ່ວ່າມັນຄົນລະເນາະ ຄົນລະນີ້ເດ້ ອັນນີ້ນີ້ເປັນລົດ. ເຮົາບໍ່ໄດ້ຮູ້ວ່າໂຕໃດ. ໄປ ຂຶ້ນໄປນັ່ງເທິງພຸ້ນປະ. ເທິງໃສ? ໄປນັ່ງໄວ້ທີ່ໂນ້ນ. ເທິງເຮືອນພຸ້ນແຫຼະ ເທິງຕູບນ້ອຍພຸ້ນແຫຼະ. ແຕ່ພວກ ເນາະ ສາວຫຼ້ານີ້ພີ່ນ້ອງເອີຍ. ອ້າວ ມື້ນີ້ມາຫາ ບໍ່ແມ່ນມາຫາດອກ ເພິ່ນມາຫາເນາະ. ໂອ້ຍ ມືເຮົາເຈັບ. ຍັງບໍ່ເຊົາ. ງາມຢູ່ວ່າຕູບນີ້ຫະ? ງາມ ບໍ່ ມັນເປັນໄງຢູ່ເດ້. ໂດຍ ໂທ້ ໂອ້ຍ ສວຍງາມຕາມທ້ອງເລື່ອງເນາະເຈົ້ານີ້. ສາວຫຼ້າມາຫາເຖິງທີ່ພີ່ນ້ອງເອີຍ. ມາຖາມເລີຍເນາະ ມີຫຍັງໃຫ້ເຮັດບໍ່ ຊ່ອຍບໍ່ນະ. ໂດຍ ໂອ້ ຫຼາຍແລ້ວ ເວົ້າແນວໃຫ້ເຮັດກໍໄດ້. ເອີ້ນເຮົາເດີ ບໍ່ແມ່ນມື້ນີ້ເດ້ ໃຫ້ເຮົາເຊົາເຈັບແຂນກ່ອນແຫຼະ. ໂອ້ ເປັນແນວໃດແຂນຫະ? ແຂນເຮົານີ້ ອັນມີແຕ່ເຈັບນີ້ ເຈັບນີ້ແຫຼະ ກັບອັນເຮົາໄປຍິງເລເຊີມື້ວານ. ໂດຍ ນີ້. ໂອ້. ບໍ່ໄດ້ຍົວເດີ. ບໍ່ໄດ້ຍົວບໍ່ນີ້ຫະ? ບໍ່ ບໍ່ໄດ້ຍົວເດີ ດຳຄືຢູ່. ໄຟບໍ່ ຫຼືອີ່ຫຍັງເກາະ? ເຂົາເອີ້ນວ່າໄຟ. ໂອ້. ແລ້ວເອົາເລເຊີປາດເອົາ. ໂດຍ ເບິດເທົ່າໃດຫະ? ໝົດເປັນລ້ານປາຍ. ລ້ານປາຍ. ເພາະວ່າມັນແບບ ມັນຊ່ຳນີ້ເດ້ ເມັດມັນຫາຊ່ຳນີ້ ແຕ່ກໍມັນເລິກ ເອົາຮາກອອກນຳ. ອັນນີ້ຫັ້ນ ຄວາມເຊື່ອຖືບໍ່ ຫຼືວ່າແນວໃດ? ຄື ລອງເວົ້າໃຫ້ຟັງເບິ່ງດູ. ມັນແບບວ່າ ເຮົາກໍເຊື່ອແດ່ບໍ່ເຊື່ອແດ່ເນາະ ແຕ່ວ່າເຮົາກໍຕ້ອງອັນນັ້ນຕາມຜູ້ໃຫຍ່ເລີຍເນາະ. ເຂົາກໍເຄີຍແບບວ່າມີແບບນີ້ແຫຼະ ມັນແບບວ່າເປັນບໍ່ດີຫັ້ນນະ ມັນຢູ່ບົນບ່າ ແລ້ວແບບວ່າແບກຫາບຫຍັງຫັ້ນນະ. ບັດເຮົາອອກ ບາງທີຊີວິດເຮົາອາດຊິດີຂຶ້ນຫັ້ນນະ. ອັນນີ້ຕາມຄວາມເຊື່ອຖືເນາະພີ່ນ້ອງເນາະ. ແມ່ນ. ຖ້າວ່າເອົາໄຟນີ້ອອກແລ້ວ ເພິ່ນວ່າຊີວິດຊິດີຂຶ້ນ. ແມ່ນ. ເຄີຍມີເຂົາທວງ ເຮົາບໍ່ໄດ້ໄປເບິ່ງນຳເຂົາໄດ້ ເຂົາທວງເອົາເດ້. ເຂົາທວງວ່າເຮົາຫາຊີວິດຫາ ຊິແບກຫາບ ຊິລຳບາກໄປຈົນພຸ້ນ ຈົນເຖົ້າຈົນແກ່ພຸ້ນຈັ່ງສະບາຍວ່າ ເນາະ. ແມ່ນ. ສະບາຍ ຈັກຊິອາຍຸຈັກປີຈັ່ງຊິສະບາຍບໍ່? ເຂົາຖາມວ່າຂີ້ແມງວັນນີ້ມັນມີແລ້ວມັນຊອດຫຼັງບໍ່? ບໍ່ໄດ້ຊອດ ຄັນບໍ່ຊອດແລ້ວມັນແບກຫາບຕະຫຼອດ. ໂດຍ ໂດຍ. ເຮົາກໍຄິດວ່າເປັນຂີ້ແມງວັນ ແຕ່ມັນບໍ່ແມ່ນ ມັນເປັນໄຟ ມັນເມັດໃຫຍ່. ໄຟ ບ້ານເຮົາກໍຄັນຊິເວົ້າແມ່ເຂັດແມ່ຂວາງບໍ ຫຼືວ່າແນວໃດ? ຄືຊິແມ່ນ. ເອົາ ລອງເບິ່ງເນາະ ເອົາ ໂດຍ ໄຟອອກ ຂີ້ແມງວັນອອກ ແລະ ໃຫ້ FC ຕາມຕິດຊີວິດ ຕິດຕາມ ສາວຫຼ້າເນາະພີ່ນ້ອງເນາະ. ຕາມຕິດ ວ່າຊິເປັນແນວໃດເນາະ. ໂດຍ. ເຊົາແລ້ວບໍ່ເຈັບມືຫະ? ບໍ່ ຍັງເຈັບໝ່ອງຂໍ້ນີ້ເດ້ ເຫັນບໍ່? ຊ້ຳຂຽວນີ້ບໍ່ ມັນຂຽວທາງໃດ ຈັກມັນເປັນຫຍັງ ເຮົາກໍບໍ່ຮູ້ຄືກັນ ມັນດຶງກໍບໍ່ຢາກໄດ້ ອັນນີ້ບໍ່ຢາກໄດ້ ມັນເຈັບທາງໃນຫັ້ນນະ ເຈັບທາງໃນກະດູກຫັ້ນນະ. ມື້ນີ້ອັນນັ້ນເນາະ ມື້ນີ້ເນາະ. ມື້ນີ້ງາມບໍ່? ງາມມື້ນີ້ຫະເນາະ. ປ່ຽນຕົວເອງແດ່ ເຫັນວ່າກໍໄດ້. ບໍ່ໄດ້ສີດອັນຍາທາຜິວໃສ່ບໍ່? ບໍ່ໄດ້ສີດ. ສີດແລ້ວ. ສີດແລ້ວ. ມັນກໍບໍ່ຫອມປານໃດເນາະ. ບໍ່ໄດ້ຫອມປານໃດ. ໂອ້ ມື້ນີ້ມາແບບສາວລາວເນາະ ມື້ນີ້ເນາະ. ຄືເຮົາຢາກປ່ຽນແປງຕົວເອງນະ ເອົາອັນນີ້ອອກແລ້ວ ເຮົາກໍຕ້ອງປ່ຽນແປງຕົວເອງນະ. ປ່ຽນແບບໃດ? ລອງເວົ້າໃຫ້ FC ຟັງດູ. ແຕ່ກີ້ແປ້ງມັນເກົ່າເລີຍ ກໍປ່ຽນແປ້ງໃໝ່ເດ້. ປ່ຽນແປ້ງໃໝ່. ເພື່ອຊີວິດມັນຊິດີຂຶ້ນຫັ້ນນະ. ອັນນີ້ເຮົາມີແຕ່ ອັນ ແບບວ່າ ມາຍຸມາຍະ ມີຫຍັງບຶກຊຶກບຶກຊາກກັນ ໂອ້ຍ ເວົ້າງ່າຍຊະ. ໂດຍ. ຕື່ນຂຶ້ນມາຜົມບໍ່ຫວີ. ໂອ້ ເນາະ ຕື່ນມາແລ້ວໄປໂລດ ເຈົ້າກໍໄດ້. ເຮົາຈະຕ້ອງແບບປ່ຽນແປງຕົວເອງ. ຈະເຫັນບໍ່ ມີຄົນ ອັນ FC ຄອມເມັນເພິ່ນວ່າ ອັນຢູ່ແບບ ຄືອັນຫຍັງເກາະ ເປັນໂຕຂອງເຮົາເອງດີແລ້ວ ຊິເປັນແນວໃດກະ. ແມ່ນ. ເຮົາກໍຢູ່ແບບຂອງເຮົາ. ແມ່ນ. ກໍຫຼາຍຄົນໄດ໋ ບໍ່ແມ່ນມີແຕ່ເຈົ້າໄດ໋ ໃນສະຫວັນເຮົານີ້ອ້ວນກໍໄດ້. ແມ່ນ ຢູ່ແບບ ແຕ່ວ່າເຮົາບໍ່ໝັ້ນໃຈນຳເຮົານຸ່ງເຄື່ອງນີ້ແຫຼະ. ບໍ່ໝັ້ນໃຈນຳນຸ່ງເຄື່ອງ. ມັນຫານຸ່ງ ນຸ່ງເຄື່ອງວ່າ ນຸ່ງ ມັນຫາເຄື່ອງຍາກຫະ. ໂອ້. ເຮົາຄືວ່ານັບມື້ແຮງແບບວ່າມີແຕ່ໂຕຂັບໆ. ໂດຍ. ເຈົ້າກິນຫຼາຍບໍ່ຈັກ. ອັນນີ້ກໍບໍ່ປະຕິເສດນີ້ຫະ. ໄຄກວ່າລູກສາວຢູ່ນຳຝົນຢູ່ດອກເນາະ. ຈັກແລ້ວ ຈັກໃຜຊິຕຸ້ຍກວ່າໃຜບັດນີ້ຫະ. ໂດຍ. ກຸ້ງ ໄປອັນ ກຸ້ງຕິບ. ໂອ້ຍເນາະ ມາອັນນະບໍ່ ມາອັນ ໄປອັນເລເຊີມື້ໃດວານນີ້? ມື້ວານນີ້. ໂອ້. ໄປເລາະໄອ້ໝ່ອງອັນນະ ເຂົາວ່າມັນໃຫຍ່ໂພດແຫຼະ ມັນອັນນີ້ຫັ້ນນະ. ໂດຍ. ເຂົາບໍ່ໝັ້ນໃຈວ່າມັນຊິອອກບໍ່. ໂດຍ ໂດຍ. ເຮົາກໍເລີຍໄປໝ່ອງອັນນັ້ນແຫຼະ ທີ່ເພິ່ນເລເຊີຫັ້ນແຫຼະ. ໄປເລເຊີມາວານນີ້. ແມ່ນ ຄລີນິກຂອງຄົນໄທ. ກີ້ນີ້ເວົ້າວ່າຊີວິດທຸກວິດໂສກ ມີແຕ່ສິ່ງດີໆ ບັດກີ້ນີ້ໂທມາແລ້ວ ແອນຊາເລັງ ຫຍັງ ຫັກ ຫັກ ຕະກຽບຫັກ ຕະກຽບຫັກ. ເອີ. ໂອ້. ບໍ່ ກຸມແປ້ງແຕ່ມື້ເຊົ້ານີ້ພຸ້ນ ມັນແປ້ງບໍ່ໄດ້. ຫຼັກໆນີ້ຄືລົດລູກເຈົ້າບໍ່ເພ ມັກເພຫະ. ແມ່ນ. ເປັນແນວໃດກໍແມ່ເຈົ້າຕອນນີ້ຫະ? ແມ່ບໍ່ ຕັດອອກເດີ ອີ່ມເດ້. ອັນ ລາວກໍພໍໄປພໍມາແຫຼະ ແຕ່ວ່າລາວຊິເຈັບໝ່ອງອັນນີ້ລາວຫັ້ນນະ ກະດູກນະ ເວລາລາວເຄືອດຕໍ່ແລ້ວມັນຊິສີກັນຫັ້ນນະ. ໂດຍ. ມັນ ເພາະວ່າກະດູກເຮົາມັນລ້າວ ເວລາເຄືອດຕໍ່ມັນສີກັນ ແລ້ວມັນເຮັດໃຫ້ເຈັບເດ້. ໂດຍ. ເພາະວ່າມັນບໍ່ໄດ້ຈອດກັນໃດ ລາວໄປ ໄອ້ນັ້ນ ໄປເປົ່າກໍຄືເກົ່າ ມັນບໍ່ໄດ້ຈອດກັນ. ມັນໄປຫາໝໍບໍ່? ຄົນເຖົ້າມັນລົ້ມດຸເດ້. ໄປຫາໝໍອີກແລ້ວບໍ່ ຫຼືວ່າແນວໃດ? ໄປຫາ ມື້ວານຊືນນີ້ກໍໄປ. ເບິດເທົ່າໃດຫະ? ອັນ ໝົດບໍ່ຫຼາຍດອກ ລາວໄປແບບວ່າໃຫ້ເຂົາກວດເບິ່ງ ລາວບໍ່ເອົາຢາຫຍັງນະ. ຄືອີ່ແມ່ນີ້ໜັກຕອນນີ້ກໍຄືໜິ້ວໝາກໄຂ່ຫຼັງທັງສອງຂ້າງນີ້ແຫຼະ ມັນເລີ່ມແບບວ່າ ມັນເລີ່ມແບບເຮັດໃຫ້ລາວເຈັບ ລາວຢູ່ບໍ່ຖືກເດ້. ໝໍບໍ່ໄດ້ນັດຜ່າບໍ່ ຫຼືວ່າຜ່າບໍ່ໄດ້ບໍ່? ນັດຜ່າ ແຕ່ລາວບໍ່ຜ່າ. ອໍ. ເພາະວ່າລາວຜ່າສາມເທື່ອແລ້ວເດ້. ແມ່ນແຫຼະເນາະ. ຄັນຜ່າອີກຮອບນີ້ກໍລາວກໍໄປບໍ່ເປັນແຫຼະ. ເອີ. ຄັນຜູ້ເຖົ້າຊ້ຳ ຖືວ່າ ຂ້າງລະສາມສີ່ໜ່ວຍ. ໂອ້. ໜິ້ວໝາກໄຂ່ຫຼັງລາວ. ໂດຍ ວ່າແຫຼະເນາະ ພີ່ນ້ອງເອີຍ. ຂອງອີ່ພໍ່ກໍໄຂ່ຫຼັງເສື່ອມໂຊມ ທີ່ວ່າມື້ນັ້ນໜິ້ວມັນຕົກລົງໄປ ອໍ ທັນ ແຕ່ໄປອີ່ຫຍັງກໍອຸດຕັນທໍ່ຍ່ຽວທໍ່ສົ່ງຫັ້ນເດ້. ໂດຍ. ທີ່ວ່າໄດ້ສົ່ງໂຮງໝໍຕອນຫັ້ນ ແລ້ວຍ່ຽວບອກສາມມື້ພຸ້ນ ທີ່ຖ່າຍບອກເລີຍນະ. ເຮັດຕາມອັນຄວາມເຊື່ອຖືເນາະ. ແມ່ນ. ເອົາໄຟເອົາຫຍັງອອກແຫຼະ ມາລອງເບິ່ງພີ່ນ້ອງເອີຍ. ຫາກະໄດ້ມື້ໜຶ່ງບໍ່? ຫາໄດ້ມື້ໜຶ່ງ. ມື້ດຽວ. ຫາກະໄດ້ມື້ດຽວ ລົດກະໂທມາຊ້ຳລະ. ມາເບິ່ງພີ່ນ້ອງເອີຍວ່າຊີວິດຊາວຫຼ້າຊິເປັນແນວໃດເນາະ ຫຼັງຈາກເພິ່ນໃຫ້ປົດທຸກປົດໂສກເນາະ ປົດໂລກປົດໄພພີ່ນ້ອງເອີຍ. ໂດຍ. ເປັນຫວັດບໍ່? ໂອ້ ກັບອັນມີອັນນີ້ແມ່ ອັນນີ້ແຫຼະ ເພິ່ນເວົ້າວ່າອີ່ຫຍັງ ໃຫ້ເຈົ້າໄປລົງວັດບໍ່ ອີ່ຫຍັງນີ້ແຫຼະ. ແມ່ນ ເພິ່ນວ່າໃຫ້ໄປເຂົ້າວັດທຳບຸນ. ບຸນ ເຈົ້າເຄີຍໄປຢູ່ບໍ່ ແບບວ່າເຮັດຊື້ອັນຄຸສັງຄະທານ ເຮັດຖວາຍຕົ້ນໃຫ້ເຈົ້າກຳນາຍເວນ ເຮັດອີ່ຫຍັງຫັ້ນນະ ປ່ອຍປາປ່ອຍອຽນກໍໄດ້. ປ່ອຍປາປ່ອຍອຽນນີ້ຍັງບໍ່ເຄີຍ ມີ ແຕ່ພໍຊີວິດຊິລາບລື່ນ. ມີແຕ່ອັນເອົາຕົ້ນອີ່ຫຍັງໄປຖວາຍກັບອີ່ແມ່ອີ່ພໍ່ຫັ້ນແຫຼະ. ໂດຍ ເພາະວ່າສິ່ງດີໆຊິເຂົ້າມາເນາະ ເພາະວ່າຊາວຫຼ້າເພິ່ນກໍມີແນວລຸມເລົ້າຫຼາຍພີ່ນ້ອງເອີຍ. ແມ່ນ ເປັນລູກຫຼ້າກໍແມ່ນຊິສະບາຍ. ໂດຍ. ເປັນລູກຫຼ້າ ສ່ຳວ່າເປັນເອື້ອຍກົກໝູ່ເລີຍ. ເປັນແນວໃດອ້າຍແຕ່ລະຄົນ? ກໍມີແຕ່ຜູ້ນັ້ນແຫຼະ ລາວບໍ່ໄດ້ໄປເຮັດວຽກ ລາວໄປແລ້ວລາວ ອັນນີ້ຂາລາວຍ່າງບໍ່ໄດ້ແລ້ວ ເຂົາບໍ່ຢາກຮັບຫັ້ນນະ. ໂດຍ. ພໍເຮັດສັກພັກໜຶ່ງແລ້ວ ຂາລາວມັນຊິໄຄຂຶ້ນຄືຂອງອີ່ພໍ່ຫັ້ນແລ້ວ. ໂດຍ. ບັດມີຜູ້ນັ້ນກໍຂີ່ລົດຖີບໄປ ຂີ່ລົດຖີບສັນວາໄປ. ເອີ. ເພາະວ່າບໍ່ມີລົດທ່ຽວ ເພິ່ນໄປເຮັດວຽກຢູ່ໃນນອກທາງຫັ້ນນະ. ໂດຍ ໂດຍ. ກໍເລີຍເພິ່ນວ່າຫາລົດຖີບໃຫ້ຈັກຄັນແດ່ ສາວຫຼ້າກໍເລີຍໄປເບິ່ງຢູ່ບ່ອນເຂົາຂາຍຂອງເກົ່າ. ມີບໍ່? ມີຢູ່ຫ້າງມັນນັ້ນແຫຼະ. ຕີນມັນ ໄອ້ ຕ້ອງໄປຊື້ໃສ່ໃໝ່ ມັນບອກວ່າບໍ່ຍາກດອກ ດຽວມັນຫາຕີນລົດມາແລ້ວມາຕັດໆໆໃສ່ ມັນວ່າ. ໂດຍ. ເຮັດເປັນຕີນລົດແຂງເລີຍ ມັນວ່າ. ວ່າແຫຼະເນາະ ອັນ ຜູ້ນີ້ບໍ່ຍາກເດ້ ຜູ້ນີ້ແບບວ່າຂີ່ລົດຖີບໄປກ້ານກໍໄດ້ ຄັນມີລົດຖີບຫາ ບໍ່ວົນນຳລົດຈັກໝູ່. ບໍ່ແມ່ນຂອງເພິ່ນເອງເດ້ ຄັນມີລົດຖີບນີ້ໄປໃສກໍໄປ ໄປເຮັດວຽກ. ເອີ. ປັ່ນນີ້ ແຕ່ວ່າຂອງສັນວາກໍອີ່ຕົ້ນຫຼານເລີຍເນາະ ເອົາຂີ່ຂອງຫຼານໄປເນາະ. ແມ່ນແຫຼະເນາະ. ຢ້ານເພຂອງຫຼານ ຫຼານກໍບໍ່ຢາກໃຫ້ຂີ່ປານໃດ ແຕ່ວ່າເຮັດໃຫ້ລຸງບໍ່ມີລົດຂີ່. ເຮັດວຽກຢູ່ໃສ ກໍ່ສ້າງນີ້ບໍ່? ແມ່ນ ເຮັດກໍ່ສ້າງຢູ່. ຄ່ຳແລ້ວມາບໍ່? ແມ່ນ ມາເຮືອນຄ່ຳແລ້ວ. ໂດຍ ເພິ່ນນັ້ນ ເພິ່ນກໍຢູ່ເຮືອນນຳເຈົ້າຫັ້ນບໍ່ ຫຼືວ່າຢູ່ຄົນລະຫຼັງ? ຢູ່ຄົນລະຫຼັງ ຢູ່ນຳອີ່ພໍ່ອີ່ແມ່ພຸ້ນແຫຼະເພິ່ນກໍ. ມີແຕ່ເຮົາຢູ່ກັບລູກເຮົາສາມຄົນແຫຼະ. ໂດຍ ມັນບໍ່ຢາກແຈ້ງທາງນີ້. ເຈົ້າກໍຢູ່ກັບລູກເຈົ້າ ອ້າຍສອງຄົນ. ສາມ ອ້າຍຢູ່ໄທຜູ້ໜຶ່ງ. ໂດຍ. ອັນນີ້ຖືກສົ່ງກັບມາໝົດເລີຍນີ້. ໂອ້. ຢູ່ຜູ້ເພິ່ນກໍໄປເກັບຂອງເກົ່າ ເພິ່ນໄປເຮັດທຸລະກິດເກັບຂອງເກົ່າ ມັນໄດ້ດີເດ້ຢູ່ໄທນັ້ນໃດ໋. ຢູ່ໄທບໍ່? ລາຄາແພງກວ່າຢູ່ລາວອີກ. ໂດຍ. ໃຜຊິບໍ່ຢາກເກັບ ແຕ່ວ່າເຮົາພັດເປັນຄົນຕ່າງຊາດເນາະ ໄປເຮັດຢູ່ ແມ່ນ ອາຊີບຢູ່ບ້ານເພິ່ນກໍບໍ່ໄດ້ ເຮົາຕ້ອງໄປເປັນລູກນ້ອງເຂົາ ມັນຈັ່ງໄດ້ແບບນັ້ນ. ແມ່ນແຫຼະ. ແບບຊິໄປອາຍະອາຊີບເຂົາມັນກໍບໍ່ໄດ້. ໂດຍ. ເງິນມອບໃຫ້ຫັ້ນ ຊື້ຫຍັງແດ່ແລ້ວ? ໃຫ້ແມ່ 2 ລ້ານ. ໃຫ້ແມ່ 2 ລ້ານ. ຂ້ອຍ 2 ລ້ານ ຂ້ອຍ 2 ລ້ານປາຍເລີຍເນາະ ມັນ 4 ລ້ານ 9 ແລ້ວຂ້ອຍກໍໄປອັນນີ້ເດ້ ແລ້ວກໍຍັງຢູ່ເງິນກໍຍັງ ແລ້ວກໍຍັງຊິໄປໃຫ້ຄ່າລົດເດ້ ເນາະ. ແມ່ນ ໂທມາເລີຍ ເຮັດແນວໃດເຮີ້ຍ ເຮົາກໍຄືທີ່ເຮົາເອົາໃຫ້ແມ່ ເພາະວ່າຊື້ກັບເຂົ້າກັບນ້ຳຢູ່ນຳລາວໝົດຫັ້ນນະ ໃຫ້ນ້ຳຝົນພາໄປ ເຮົາພັດໄປພຸ້ນໄປພີ້ແລ້ວ ເຮົາບໍ່ໄດ້ມີເວລາມາຊື້. ຖືວ່າຈ່າຍແລ້ວບໍ່ ອັນງວດລົດຄ່າອັນເດືອນນີ້ຫາຊິຈ່າຍແລ້ວບໍ່? ກໍເດືອນທີ່ແລ້ວນີ້ຈ່າຍແລ້ວ ກໍມັນພຸ້ນແຫຼະ ຖ້າອີກວັນທີ 30 ພຸ້ນແຫຼະຈັ່ງຈ່າຍ. ບັດນີ້ຫັ້ນ ຖ້າວ່າມີຍາມໃດກໍໄປຈ່າຍຍາມນັ້ນຫັ້ນນະ. ເພິ່ນຫຼຸດດອກເບ້ຍໃຫ້ບໍ່ ຫຼືວ່າແນວໃດ ຄັນວ່າເຮົາມີຫຼາຍແລ້ວໄປໂປະໃສ່ເພິ່ນຫັ້ນນະ? ເພິ່ນ ເຮົາກໍບໍ່ຮູ້ ເຮົາບໍ່ໄດ້ຮູ້ເລື່ອງດອກເບ້ຍຫຍັງເດ້. ໂອ້ ຫັ້ນແຫຼະ ມັນມີຄົນມາບອກເຮົາທີຫຼັງວ່າ ເຈົ້າຄືບໍ່ຂໍຈ່າຍຕົ້ນ ແລະດອກເບ້ຍບໍ່ຕ້ອງຈ່າຍ ຂໍເພິ່ນ ເຮົາບໍ່ຮູ້ເນາະ ເຮົາຈະໄປປຶກສາໃຜນະ. ບໍ່ ຄືສົມມຸດເຈົ້າມີແບບເງິນຄືແບບຊີ້ແລ້ວນີ້ 2 ລ້ານ 3 ລ້ານ ແລ້ວຢາກໃຫ້ເຈົ້າໄປໂປະໃຫ້ເພິ່ນເລີຍຫັ້ນນະ ແບບວ່າເພິ່ນຊິຫຼຸດລົງຢູ່ບໍ່ ຄືດອກເບ້ຍ ເພິ່ນຊິຫຼຸດໃຫ້ຢູ່ບໍ່ ຫຼືວ່າຈັ່ງໃດຫັ້ນນະ? ກໍເຮົາກໍບໍ່ຮູ້ ກໍຕ້ອງຖາມເພິ່ນ. ອັນນີ້ຜູ້ໃຫຍ່ເພິ່ນຝາກຄວາມມາຖາມເນາະ ສາວຫຼ້າເນາະ. ໂດຍ. ລວມທັງໝົດທັງມວນຫັ້ນ ຄ່າທີ່ວ່າຕິດໜີ້ຫັ້ນເທົ່າໃດກັນແທ້ ເພິ່ນວ່າ? ອັນຄ່າລົດຫາ ເຮົາເບິ່ງເຈ້ຍໄດ້ບໍ່? ເບິ່ງໄດ້ ເພາະວ່າເພິ່ນຫັ້ນຝາກຄວາມມາຖາມແດ່ຫັ້ນນະ ວ່າອັນລາຍຈ່າຍທີ່ວ່າເຊັນສັນຍາອີ່ຫຍັງຕ່າງໆຫັ້ນນະ ເພາະວ່າເພິ່ນກໍເບິ່ງໃນຄລິບ ມັນບໍ່ຢາກຄັກປານໃດ ເພິ່ນວ່າເນາະ. ໂດຍ ກະເຮົາກໍບໍ່ເຂົ້າໃຈເນາະ ເຮົາກໍເລີຍແບບວ່າ ເພິ່ນໃຫ້ເຊັນຮັບ ເຮົາກໍເຊັນຮັບ ແບບວ່າບໍ່ໄດ້ຖາມໜ້າຖາມຫຼັງຫຍັງເລີຍວ່າ ດອກເບ້ຍແບບຕ້ອງຈ່າຍດອກເບ້ຍນຳບໍ່ ຫຼືວ່າເພິ່ນຊິໃຫ້ຈ່າຍແຕ່ຕົ້ນຫຍັງຫັ້ນນະ. ເດ້ ຄ່າງວດລົດຈຳນວນທັງໝົດ 67,356 ບາດ ແລ້ວກໍຄ່າອາກອນລັດ 1,346 ບາດ. ອັນນີ້ເຮົາຈ່າຍແລ້ວ ອັນນີ້ເຮົາກໍຈ່າຍໄປແລ້ວ 200,000. ອັນນີ້ຫັ້ນຄືລວມເບິດໃນຫາກໍຈ່າຍສ່ຳນີ້ບໍ່? ແລະໂຕໃດ ແມ່ນ ໂຕຈ່າຍຫັ້ນນະ? ອັນນີ້ຫັ້ນຈ່າຍໄປລ້ານປາຍ. ຫາກໍລ້ານປາຍ. ອັນນີ້ຫັ້ນ ອັນນີ້ 200,000 ເພາະວ່າລາວໃຫ້ຜ່ອນເດ້ ເພາະວ່າຖ້າຈ່າຍໝົດບາດດຽວເຮົາກໍບໍ່ມີ. ທີ່ຈິງລາວຢາກໄດ້ໝົດບາດດຽວໂຕນີ້ຫັ້ນ. ແຕ່ວ່າມື້ນັ້ນເຮົາມີເງິນສ່ຳນັ້ນ ເຮົາກໍເລີຍແບ່ງຈ່າຍສອງເທື່ອເດ້. ອັນນີ້ໃບຫຍັງຊະໂຕນີ້? ແລະອັນນີ້ເປັນໃບທີ່ເຮົາໄປຈ່າຍໜີ້ຫັ້ນແຫຼະ. ນີ້ ຕອນນີ້ກໍຍັງເຫຼືອຢູ່ ຍັງເຫຼືອຢູ່ 66,356 ບາດ. ຄ່າອາກອນຍັງ 1,346. ໂຕເທິງເດ້ຊະ? ເປັນຄ່າທີ່ເຮົາຈ່າຍຫັ້ນແຫຼະ ແຕ່ວ່າເພິ່ນມາຫັກ ເພິ່ນຊິບອກນີ້ເດ້. ໂອ້ ແຕ່ຖ້າສົມມຸດວ່າເຮົາໄປຈ່າຍອີກ ເພິ່ນກໍຊິເອົາໃບອື່ນໃຫ້ອີກ ແລ້ວເຮົາກໍມາເກັບເປັນຫຼັກຖານໄວ້. ຕ້ອງອັນຈ້ຳກາແດງເນາະ. ແມ່ນ ຄັນແມ່ນເຮົາຈ່າຍ ລາຍມືເຮົາເດ້. ນາງຫຼ້າເນາະ ອັນນີ້ຫາ ອີ່ຫຍັງກໍອັນນີ້ຫາ ນາງຫຼ້າ ຈຳເລີຍບໍ່? ແມ່ນແຫຼະ. ນາມສະກຸນຈຳເລີຍບໍ່ເຈົ້ານະ? ບໍ່ ເຮົາເປັນຈຳເລີຍ. ໂອ້ ຈຳເລີຍຄືຜູ້ຄ້ຳປະກັນ. ຈຳເລີຍໝາຍເຖິງວ່າຜູ້ທີ່ວ່າໂຈດແຈ້ງຄວາມຫັ້ນເດ້. ແຈ້ງຄວາມ. ເຮົາເປັນຈຳເລີຍ ຈຳເລີຍໝາຍເຖິງວ່ານັກໂທດຫັ້ນແຫຼະ ແມ່ນບໍ່ແຫຼະ? ແມ່ນບໍ່ສາວແຫຼມ? ຈຳເລີຍນີ້ຄືນັກໂທດບໍ່? ຄືບຸກຄົນທີ່ວ່າເຮົາ ແບບວ່າເຮົາໄປເຮັດຄະດີມາແລ້ວເຮົາເປັນຈຳເລີຍວ່າຊັ້ນຊະ ແບບນີ້ຫັ້ນນະ ຄວາມໝາຍຫັ້ນ. ມີແຕ່ສອງໃບນີ້ເນາະ. ແມ່ນ ແລ້ວກໍຖ້າເຮົາໄປຈ່າຍມື້ໃດ ເພິ່ນກໍຊິເອົາໃບແບບນີ້ມາໃຫ້ ແລ້ວກໍມີຈ້ຳຕາຂ້າງແນ່ຫັ້ນນະ. ໂດຍ ອັນນີ້ຫັ້ນຜູ້ໃຫຍ່ເພິ່ນກໍຝາກຄວາມມາຖາມເນາະ. ໂດຍ ເພາະວ່າເພິ່ນກໍຢາກຮູ້ແຫຼະ ເພາະວ່າຈ່າຍແທ້ບໍ່ ຫຼືວ່າແບບໃດຫັ້ນນະເນາະ. ກໍ ແມ່ນ ເພາະວ່າອັນເພິ່ນຊິມີຫຼັກຖານໃຫ້ ແບບວ່າເຮົາຈ່າຍນະ ເພາະວ່າເພິ່ນຈະໃຫ້ເຮົາເກັບໄວ້ ແລ້ວກໍສົມມຸດວ່າມື້ໃດມັນມີບັນຫາ ເຮົາກໍເອົາໃບໂຕນີ້ອອກມາຫັ້ນນະ. ໂດຍ ຄືຄັ້ງທີ່ແລ້ວເພິ່ນກໍມີແບບວ່າໃບບິນທີ່ເຮົາຈ່າຍ ແຕ່ວ່າເຮົາໃຫ້ສະເພາະເອງ ເຮົາກໍຄິດວ່າມັນຊິບໍ່ມີບັນຫາອີ່ຫຍັງແຫຼະ ບິນທີ່ເຮົາໄປຈ່າຍ ມີບົດຮຽນແລ້ວເນາະ ບາດນີ້ເຮັດຈັ່ງໃດ? ເຮົາກໍເກັບໄວ້ ເຮົາຍັງໄປຝາກໄວ້ໃນພໍ່ ເພາະວ່າເຮົາຄົນໄປ ຄັນເຈົ້າເອົາໄປເອົາມາແບບຊີ້ນະ ເຮົາວ່າອີກບໍ່ດົນຂາດ. ແມ່ນ ອີ່ຫຼີຫັ້ນແຫຼະ ເກັບໄວ້ກໍມີບົດຮຽນ ເພາະວ່າ ໂອ້ ສ່ຳນີ້ມັນກໍໂທດໜັກແລ້ວເນາະ 60,000 ປາຍ. ແມ່ນ ເຮົາຄົນທົ່ວໄປເນາະ. ແມ່ນ ໜັກເຕີບເລີຍແຫຼະນີ້ຮະ ໜັກເຕີບ 60,000 ປາດໂທ້ ຊີ້ນບໍ່ໜັງກະດູກແຂນຄໍ ເພິ່ນວ່າ. ແມ່ນ ລົດກໍບໍ່ໄດ້ຂີ່. ລົດບໍ່ໄດ້ຂີ່ ຄັນໄດ້ລົດພໍໄດ້ມີແຮງແມ່ນຈ່າຍກັນເນາະ. ລົດນະ ທ່ານໄດ້ເຫັນຢູ່ບໍ່ ລົດທີ່ວ່າໄປຄ້ຳໃຫ້ເຂົານະ? ເຫັນຢູ່ ເຫັນມື້ອອກມາແຫຼະ. ເຫັນມື້ນັ້ນ. ໂອ້ ແລ້ວເຮົາກໍບໍ່ໄດ້ຢູ່ເຮືອນ ເຮົາກໍໄປຕະຫຼອດເດ້ ກໍ 4 ປີເຕັມໆເນາະເຮີ້ຍ. ກໍ ເອື້ອຍໂຕເອງຫັກຫຼັງ. ໂອ້ຍ ມື້ວານນີ້ຫັ້ນຊິລະ ເຮົາໄປ ເຮົາແບບວ່າເຮົາມາແຕ່ອັນນີ້ເນາະ ເຮົາກໍແວ່ໄປ ເຮົາວ່າຂໍກິນນ້ຳແດ່ ໂອ້ຍ ນ້ຳກ້ອນກູມັນແພງ ກໍວ່າ ນ້ຳກ້ອນກໍຍັງບໍ່ໃຫ້ກິນເນາະ. ເຮົາ ໂອ້ຍ ຫຶນເດ້. ເຫຼືອໃຈເດ້ເຮົາວ່າ. ແມ່ນ ເບິ່ງກະເປີດຮ້ານຂາຍເຄື່ອງຂາຍຂອງຢູ່ເນາະ. ຄືລັງກຽດເຮົາກະດຽກກະດໍນີ້ ທີ່ຈິງເຮົານີ້ສົມຄວນລັງກຽດລາວ ບໍ່ແມ່ນລາວຊິມາລັງກຽດເຮົາ. ອັນນີ້ເຮົາຖາມ ເຈົ້າກໍນັບຖືລາວເປັນເອື້ອຍຢູ່ບໍ່? ແຕ່ກີ້ເຮົາເຄີຍນັບ ດຽວນີ້ຫັ້ນເຮັດແບບຄືບໍ່ແມ່ນຍາດພີ່ນ້ອງເລີຍເດ້ ໃນຄວາມຮູ້ສຶກເຮົາຄືບໍ່ແມ່ນຍາດພີ່ນ້ອງ ຄືຄົນຮູ້ຈັກກັນຊື່ໆນີ້ແຫຼະ. ຂະໜາດວ່າພີ່ນ້ອງໄດ໋ເນາະ. ອອກແຕ່ຕັດໄສ້ປານກັນ. ໂອ້ຍ ເຮົາ ຢັນຫົວກັນອອກບໍ່? ເຮົາເລີ່ມບໍ່ໄດ້ນັບຖືລາວຕັ້ງແຕ່ຕອນທີ່ເຮົາທ້າຕີລາວແລ້ວ. ໂອ້ ຄືວ່າແນວນັ້ນ? ເອົາ ລາວອັນນັ້ນອີ່ແມ່ເດ້ ລາວໄລ່ອີ່ແມ່ເມືອ ທີ່ວ່າຜົວລາວມາແລ້ວ ລາວຢ້ານຜົວລາວຮູ້ວ່າອີ່ແມ່ມາ ຢ້ານອີ່ແມ່ກິນຂອງເຂົານະ. ໂອ້ ໂດຍ. ຢ້ານອີ່ແມ່ກິນແບບວ່າກຸ້ງຫຍັງຂອງເຂົາແຫຼະ. ບາດນີ້ແຫຼະ ເພິ່ນກໍວ່າ ເມືອແມ່ ຜົວມາແລ້ວ ເຮົາ ໂປ້ ອີ່ຫ່ານີ້ ຂໍໂທດ ແມ່ໃດ ບໍ່ແມ່ນຜູ້ອື່ນນະ ບາດນີ້ແຫຼະ ວ່າຢ້ານກິນຈັ່ງໃດກະດຽກກະດໍ້ແທ້. ຊ່ຳນີ້ກູຊື້ໃຫ້ແມ່ກູກິນກໍໄດ້ ເຮົາວ່ານີ້ແຫຼະ. ເພິ່ນກໍຮ້າຍເຮົາຄືນ ເຮົາກໍເລີຍຈັກເວົ້າໄປເວົ້າຫຍັງ ເວົ້າໄປເວົ້າມາ ເຮົາວ່າ ໂອ້ຍ ຄັນບໍ່ແມ່ນເອື້ອຍເຮົາຕີແລ້ວ ເຮົາວ່າ. ບໍ່ ເອື້ອຍລະ ອັນຄືຜ່ານມານີ້ຫັ້ນ ກະຜູ້ນີ້ບໍ່ ທີ່ວ່າຜ່ານເຮືອນຊານອີ່ຫຍັງກະດິນດອນກະ ໂອ້. ແຕ່ວ່າອັນນີ້ກະຈົນມາຮູ້ໂຕກະ ເຮົາເອົາລົດໃຫ້ລາວແລ້ວ ແລ້ວກະເຮືອນຊານກະຫາກໍມາຮູ້ຕອນທີ່ວ່າເຂົາມາຍຶດ. ນັ້ນແຫຼະ ຜູ້ດຽວນີ້ແຫຼະ. ມັນມີຄູ່ຄົວເຮືອນ ແຕ່ວ່າຂອງເຮົານີ້ມັນໜັກກວ່າໝູ່ຫັ້ນນະ. ໂດຍ. ຄືແບບວ່າມັນບໍ່ໄດ້ສົງສານພໍ່ແມ່ເລີຍ. ເຈົ້າກໍຕ້ອງໄດ້ຮັບພາລະເນາະ ຄອບຄົວເຮືອນຊານ ພີ່ນ້ອງເອີຍ. ແມ່ນ. ທຸກສິ່ງທຸກຢ່າງ ຄືຕົກຢູ່ນຳເຮືອນທີ່ວ່າມັນແບບວ່າມັນ ທີ່ວ່າລາວໄປຈຳນຳ ມັນບໍ່ແມ່ນຫາເງິນເຮົາຊື້ດອກ ແຕ່ວ່າມັນເປັນເງິນທາງເອື້ອຍ ແຕ່ລະຄົນເຂົາຊື້ຮ່ວມກັນຫັ້ນນະ. ແຕ່ວ່າກໍບໍ່ຄິດວ່າອີ່ແມ່ລາວບໍ່ສະບາຍ ແລ້ວລາວເຊັນມອບອຳນາດໃຫ້ແບບວ່າໄປກູ້ເງິນມາຜ່າຕັດອີ່ຫຍັງນີ້ນະ. ແຕ່ວ່າໃຜຊິໄປຮູ້ວ່າຊິໄປເອົາໝົດບັກຫຼາຍນີ້. ເທົ່າໃດຫາລວມເບິດເອົາເງິນ? ເຮົາກໍບໍ່ຮູ້ ຮູ້ແຕ່ວ່າຈະຈົບດິນພຸ້ນແລ້ວ 200 ລ້ານ ບັດນີ້ເຮົາກໍບໍ່ຈັກຄືກັນ. ປ້າ ເນາະ. ເອົາແບບວ່າ ປ້າດໂທ້ ຈົນແບບໃຊ້ໜີ້ທະນາຄານໄຫວ. ບັດນີ້ເຮົາກັບມາແຕ່ໄທອີກເທື່ອໜຶ່ງ ກໍພໍດີເຂົ້າມາທະນາຄານມາວ່າ ເຈົ້າຊິໃຫ້ຂ້ອຍຍຶດບໍ່ ໃຫ້ເວລາເດືອນໜຶ່ງວ່າ ຖ້າວ່າໃຫ້ຍຶດກໍໃຫ້ເວລາເດືອນໜຶ່ງ ໃຫ້ເກັບເຄື່ອງເກັບຂອງຫາບ່ອນຢູ່. ຖ້າວ່າເຈົ້າຊິຜ່ອນຕໍ່ກໍຢູ່ໂລດ. ມັນກະເບິດທາງໄປແລ້ວເນາະ ເວລາແບບເຈາະໆ ແບບນີ້ນະ. ເຮົາກໍເລີຍວ່ານີ້ແຫຼະ ເຮົາວ່າມານັ່ງປຶກສາຄິດເບິ່ງ ໂອ້ ຄັນເຮົາໄປຜ່ອນ ມັນຫຼາຍເດ້ ມັນໜັກເດ້ 3 ປີ ທັງຕົ້ນທັງດອກ ຫ້ວຍ 200 ລ້ານ. ເຮົາວ່າສູ້ເຮົາເອົາເງິນທີ່ວ່າ ທີ່ເອົາໄປຜ່ອນເຂົາມາສູ່ລູກກິນດີກວ່າ ໄປຫາຢູ່ບ່ອນອື່ນ. ຄືຄືນີ້ນີ້ ຄັນມີລົດ ເຮົາໃຫ້ເຂົາເອົາລົດໄປແລ້ວນີ້ຫາ ເຮົາກໍເສຍດາຍເງິນຄືກັນແມ່ນບໍ່? ແມ່ນແຫຼະເນາະ. ເພິ່ນຊ່ອຍເຂົ້າມາ ເຮົາກໍຢາກໃຫ້ລູກເຮົາໄດ້ຢູ່ໄດ້ກິນບໍ່? ໃຜຊິວ່າຢາກເອົາໄປໃຊ້ໜີ້ແບບນີ້ ໂດຍທີ່ວ່າບໍ່ເຫັນອີ່ຫຍັງເລີຍ. ວ່າໄປວ່າມານີ້ແນມໜ້າເຮົາຍັງບໍ່ຢາກແນມ ມັນຫຶນນີ້ແລ້ວ ໃກ້ເຮົາຍັງບໍ່ຢາກໃກ້ຊ້ຳ. ອີ່ຫຼີໃດ ແບບວ່າມັນເຮັດໃຫ້ເຮົາເປັນແບບນີ້ແຫຼະ ຍັງແບບວ່າຍັງຊິມາເຮັດຄືເຮົາເປັນໂຕປະຫຼາດນີ້ແຫຼະ. ນ້ຳກໍຍັງບໍ່ຢາກໃຫ້ກິນເນາະ. ອີ່ຫຼີ ມື້ວານນີ້ເຮົາແບກໄປ ໂອ້ຍ ກະຕິກເຮົາຍັງຊິໄປເອົາຄືນມາຢູ່ນະ ຢືມກະຕິກເຮົາໄປໃສ່ນຳກ່ອນ. ໂດຍ ຖ້າເອື້ອຍນ້ອງກັນແທ້ໆເນາະ ພີ່ນ້ອງກໍຍັງເຮັດກັນໄດ້ສ່ຳນີ້ເນາະ. ຄຳວ່າເອື້ອຍນ້ອງບໍ່ມີດອກ ຄຳທີ່ວ່ານີ້ນະ ບໍ່ມີໃຜດອກຊິແພງເຮົາອີ່ຫຼີນະ ນອກຈາກໂຕເຮົາເອງ ກັບພໍ່ແມ່ທີ່ຄອດເຮົາມາເທົ່ານັ້ນແຫຼະ. ຄຳວ່າອຳນາດເງິນມັນ ໂອ້ ມັນເຮັດໄດ້ທຸກຢ່າງເລີຍນະ. ເຈົ້າກໍມີບົດຮຽນໄວ້ ເຖິງຊິພີ່ນ້ອງໂຕເອງກໍຊ່າງ ຫຼືວ່າຄົນອື່ນກໍຊ່າງຫັ້ນນະ ເຮັດຫຍັງກະແບບຊີ້ແຫຼະເນາະ ຄືຜົນຕາມມາທີຫຼັງມັນກະ ເຮົາບໍ່ມີເດ້ຊິໃຫ້ເຂົາບາດນີ້. 5-6 ໝື່ນເນາະ ເຈົ້າຫາກໍບໍ່ແມ່ນໜ້ອຍແມ່ນບໍ່ ຫາກໍໄດ້. ໂອ້ຍ ຄັນບໍ່ມີເມຍຢູ່ກໍມາໃຫ້ແລ້ວ. ໂດຍ. ເຮົາ ໂອ້ຍ ແຕ່ລຳພັງບໍ່ມີເຮືອນຊານຢູ່ນະ ເຮົາກໍຄິດໜັກແລ້ວເດ້. ບັດນີ້ເພິ່ນຊົດຊ່ອຍເຂົ້າມາ ມີເຮືອນມີຊານຢູ່ ບັດນີ້ມາຢູ່ດີໆ ບັດມີໜີ້ມີສິນ ໂດຍທີ່ວ່າຕົວເອງກໍບໍ່ຄິດວ່າຊິມາແຂນຄໍຕົວເອງແບບນີ້ເນາະ. ເອື້ອຍນ້ອງ ໃຜຊິໄປຄິດວ່າເອື້ອຍນ້ອງຊິຫາໜີ້ຫາສິນມາໃຫ້ເຮົາຫຼາຍປານນີ້ຫັ້ນນະ. ເວົ້າມາແລ້ວມັນ ເວົ້າມາແລ້ວມັນສູນບໍ່? ເວົ້າມາມັນນີ້ເນາະ ຈິດໃຈບໍ່ຄົງທີ່ເດ້. ແມ່ນ ເວົ້າມາແລ້ວມັນຢາກຮ້າຍ. ໄປກາຍມາກາຍກໍເຫັນຢູ່ເດ້ ເພິ່ນຂາຍຫາ ຂາຍ. ໂອ້ຍ ຄົນທີ່ວ່າເຮັດແບບນີ້ກັບພໍ່ກັບແມ່ ມັນຈະເລີນໄດ້ກໍບໍ່ເລີນເນາະ ແຕ່ວ່າ ແມ່ນ ຂະໜາດກັບພໍ່ແມ່ຕົວເອງກໍຍັງເຮັດໄດ້. ແມ່ນເຮົານີ້ຢ້ານແຕ່ພໍ່ແມ່ບໍ່ໄດ້ເນາະ. ແມ່ນ ເຂົາໂລດຢ້ານພໍ່ແມ່ບໍ່ໄດ້ ຢ້ານພໍ່ແມ່ບໍ່ໄດ້ກິນອີ່ມນອນຫຼັບ ບັ້ນປາຍຊີວິດໄປຂ້າງໜ້າເນາະ. ຢາກໃຫ້ພໍ່ແມ່ໄດ້ກິນອີ່ມນອນຫຼັບຢູ່ບ່ອນດີໆ ບັດເພິ່ນພັດຢ້ານພໍ່ແມ່ມີຄວາມສຸກ ຢ້ານຜົວມີຄວາມທຸກ. ຜົວເດ້ຄື ເຈົ້າເດ້ ຖ້າຍັງຊິເອົາຢູ່ບໍ່? ຖາມກ່ອນ ຜົວນີ້ຊິເອົາຢູ່ບໍ່? ເອົາ ກໍວາສະໜາເຮົາແຮກມາແນວໃດມັນຊິໄດ້ແນວນັ້ນ. ຄັນແຮກ ຄືຜົວເຮົາທີ່ຜ່ານມາເນາະ ເຈົ້າກໍເຫັນທີ່ຜ່ານມາ ຖ້າເຮົາແຮກມາແບບນັ້ນ ເຮົາຊິໄດ້ຊ່ອຍເຫຼືອຕົວເອງຕະຫຼອດ ແຖມຊ້ຳບໍ່ນຳຍັງເອົາມາເປັນພາລະອີກ. ຄັນຢາກເອົາ ຄັນວ່າເອົາຫຼິ້ນໆ ເອົາໂລດ. ຄືມັນມີພີ່ຜູ້ໜຶ່ງ ແລ້ວພີ່ເອື້ອຍຮັກເຮົາ ແລ້ວລາວວ່າ ໄມ່ຕ້ອງເອົາດອກຫຼ້າຜົວນະ ຢາກ ໄດ້ກໍໄປຊື້ກິນເອົາດີກວ່າ ເວົ້າຫຍອກ. ໂອ້ ບໍ່ແລ້ວກໍດີກວ່າເຮົາມາເປັນຜົວເປັນຕົວເປັນຕົນຫັ້ນນະ. ເພາະວ່າສ່ວນຫຼາຍເກນເຮົາມັນໄດ້ແບບນັ້ນ ເຮົາແຫກມາແບບໃດມັນກໍໄດ້ແບບນັ້ນ. ສ່ວນຫຼາຍມັນຊິມາເປັນແບບວ່າໃຫ້ເຮົາເປັນຂີ້ຂ້ອຍມັນຫັ້ນນະ. ໂດຍ ຈັກຊິຫາໄອ້ເຂົ້ານ້ຳສູ່ລູກກິນ ຈັກຊິຫາເຂົ້ານ້ຳໃຫ້ຜົວກິນຢູ່. ຊ່ຳນັ້ນ ຊີວິດໂສດກໍພໍເນາະ. ໄປໃສກໍໄປ ໂອ້ຍ ສະບາຍໃຈກວ່າ. ແຕ່ວ່າມັນບໍ່ຄັກປານໃດນະ ລູກຕິດນີ້ນະ. ສາວລູກຕິດເນາະ. ໄປມັນຍາກນຳທີ່ວ່າ ໄຄແນ່ດອກ ລູກກໍໃຫຍ່ແລ້ວກໍສະບາຍແນ່ ແລ້ວບໍ່ຕ້ອງເອົາໃຫ້ມັນສໍ້ດອກ. ລູກ ໂອ້ ເປັນຫ່ວງແມ່ແທ້ໆ ແມ່ບໍ່ໃຫ້ແມ່ເອົາຜົວໄດ້ລູກອະ. ບໍ່ໃຫ້ເອົາ. ເອົາເຮົານີ້ມັນ ໃຫ້ເອົາ ເຫັນມື້ນັ້ນວ່າໃຫ້ແມ່ເອົາຝຣັ່ງບໍ່ ມື້ນັ້ນນະ ເຫັນໃນຄລິບຫັ້ນເນາະ. ຢາກໃຫ້ເອົາຝຣັ່ງບໍ່? ໄດ້ຍິນເພິ່ນເວົ້າຢູ່ ເພິ່ນວ່າແມ່ນຢາກໃຫ້ເຈົ້າໄດ້ຜົວຝຣັ່ງເດີ. ບັນຫາແຕ່ຝຣັ່ງຊິມັກຫຼືບໍ່ ບໍ່ຊິເບິ່ງຈະວ່າ ຝຣັ່ງ ຝຣັ່ງເຂົາບໍ່ມັກດອກແບບເຮົານີ້ ເຂົາມັກວ່າດຳໆ ຈ່ອຍໆ ນ້ອຍໆ ເຂົາມັກແບບນັ້ນນະ. ແມ່ນບໍ່? ຄັນດຳຕຸ້ຍໆ ບໍ່ມັກ ເຂົາບໍ່ມັກດອກ ມັນໄມ່ໃຊ່ສະໄຕຂອງເຂົາ. ໂອ້ຍເນາະ ເຈົ້າກໍໄດ້ ບໍ່ຊິເວົ້າ. ເອົ້າ ອີ່ຫຼີເດ້ ຝຣັ່ງເຂົາມັກຄົນງາມ ຈ່ອຍໆ ດຳໆ ໄດ໋. ແມ່ນບໍ່? ບໍ່ ໜ້າຕາບໍ່ງາມກໍຢ່າ ແຕ່ວ່າຈ່ອຍໆ ດຳໆ ເຂົາມັກ. ຫຸ່ນດີໆ ບໍ່? ແຕ່ວ່າຄືເຮົານີ້ຕ້ອງໄປລົດຫຸ່ນກ່ອນ ຄັນຢາກເປັນເມຍຝຣັ່ງນະ ໃຫ້ແບບວ່າອວບໆ ໜ້ອຍໜຶ່ງເນາະ. ໂອ້ຍ ງາມເລີຍແບບນັ້ນ. ເນາະ ຊິໄປໃສຕໍ່ນີ້ຫະ? ພຸ້ນແຫຼະ ບ່ອນແປງລົດພຸ້ນແຫຼະ. ແປງລົດ. ເດ້ ເວົ້າບໍ່ ຍັງບໍ່ໄດ້ຂາດຄຳເນາະ. ມີແລ້ວປະມານເທົ່າໃດນີ້ ຄັນແປງນີ້? ໂອ້ ຄ່າຕະກຽບ ເວົ້າມັນຫຼາຍອັນຫຼາຍແນວເດ້. ເປັນຊຸດເນາະ. ຄ່າຕະກຽບນີ້ກໍ ໂອ້ຍ ຮັກດຸແທ້ໆ. ຄັ້ງກ່ອນນີ້ກໍເຄີຍປ່ຽນແລ້ວເທື່ອໜຶ່ງ. ນ້ຳຝົນຈັກໂລເກາະ? 100 ປາຍ. ເຮົາວ່າບໍ່ແມ່ນ 130 40 ໄປບໍ່ຈັກ. ອໍ ເນາະ ສະເພາະປາຍມັນກໍລື່ນຊຸມເຮົາແຫຼະພີ່ນ້ອງເອີຍ. ໂພດ ເພາະມັນຂຶ້ນລົດປຸບ ມັນຍອບລົງມາແລ້ວໃດ. ຄັນຂີ່ລົດເຮົານີ້ຂີ່ໄດ້ ຂີ່ໄດ້ເທື່ອດຽວແລ້ວກໍບີແຕກເລີຍ. ເຮົາກໍບໍ່ໄດ້ວ່າຮູ້ຕົວເອງ ແຕ່ວ່າມັນຕຸ້ຍອີ່ຫຼີ. ຄົນຕຸ້ຍເນາະ ກະເຮັດຫຍັງກໍບໍ່ໄດ້ແຫຼະພີ່ນ້ອງເອີຍ. ລຳບາກ ລຳບາກ ລຳບາກຕົງທີ່ວ່າຂາ ມັນ ເພິ່ນຕື່ນມາແລ້ວອອກກຳລັງກາຍຢູ່ບໍ່? ອອກກຳລັງກາຍ ຕື່ນມາກໍ ຕື່ນແຕ່ເຊົ້າອອກກຳລັງກາຍ. ຕື່ນຂຶ້ນມາມີແຕ່ໜຶ້ງເຂົ້າ ລ້າງຖ້ວຍ ແລ້ວກໍໄປສົ່ງນ້ອງໂຮງຮຽນ ເບິດ. ແມ່ນ ກັບມາກໍເບິ່ງໄອ້ຟ້າໃສ ເບິ່ງຢູ່ໃນເຮືອນນັ້ນແຫຼະ ເພາະວ່າອີ່ແມ່ລາວອັນນັ້ນບໍ່ໄດ້ ເວລາຟ້າໃສມັນງໍແງ ມັນ ອີ່ແມ່ລາວອຸ້ມບໍ່ໄດ້. ອຸ້ມບໍ່ໄດ້ ອຸ້ມແລ້ວກະດູກມັນຊິຫຼຸດ. ໂດຍ ບໍ່ໄດ້ໄປພຸ້ນບໍ່? ຮະ? ບໍ່ໄປ ບໍ່ໄດ້ໄປແລ້ວ. ມີ ເຮົາເຫັນຢູ່ທີ່ວ່າທາງນ້ອງເພິ່ນຖ່າຍ ແມ່ນລະ ເຮົາກໍເຄີຍເວົ້າຫຍອກລາວ ເຮົາກໍເຂົ້າໃຈເນາະ ແຕ່ວ່າຄຳຫຍອກອະ ເຈົ້າລາວຕ້ອງເບິ່ງຄຳຫຍອກຄືກັນວ່າ ສົມຄວນຫຍອກບໍ່ ຄົນບັກຫຼາຍຫັ້ນນະ ວ່າ ເຮົາກໍເປັນຜູ້ຍິງເນາະ ເຖິງເຮົາຊິຂີ້ຮ້າຍ ເຮົາບໍ່ງາມ ກໍບໍ່ສົມຄວນໄປເວົ້າວ່າ ບໍ່ຕ້ອງມາຍົວະກໍໄດ້ ບໍ່ຢາກດອກ ໝົດອາລົມໂລດຫັ້ນນະ. ແລ້ວຄົນບັກຫຼາຍໜຶ່ງ ແມ່ນຢູ່ ເຈົ້າຄິດວ່າເຈົ້າເວົ້າຫຍອກ ແຕ່ຜູ້ອື່ນເຂົາຊິຄິດແນວໃດຫັ້ນນະ. ເຮົາບໍ່ໄດ້ຄຽດຫຍັງເນາະ ເຮົາຄຽດແຕ່ໂຕນີ້ແຫຼະ ທີ່ວ່າຫຍອກ ຫຍອກໄດ້ ແຕ່ວ່າເບິ່ງສະຖານະການກັບເບິ່ງສະຖານທີ່ນຳ. ຄືທາງບ່າວແສນກໍມີ ເພິ່ນແບບວ່າ ເຮົາພັດເປັນຜູ້ໃຫຍ່ແລ້ວ ເຮົາກໍອາຍຄົນເນາະ. ແມ່ນເຈົ້າເວົ້າຫຍອກ ກັບບາງທີໃນຄວາມຄິດຂອງເຈົ້າ ເຈົ້າເວົ້າຫຍອກ ແຕ່ຄຳນີ້ມັນແຮງໃດ໋ ຫຍອກກໍຫຍອກແຮງໂພດ. ແລະອີກຢ່າງກໍເລື່ອງທີ່ວ່າເຮົາຄຽດທີ່ສຸດກໍ ເຮົາບອກວ່າເຮົາເຈັບມື ແຕ່ລາວບອກວ່າເຮົາຫັ້ນໄດ້ເງິນແລ້ວບໍ່ຢາກມາເຮັດ ໄດ້ເງິນແລ້ວໄປເລີຍ. ຄັນວ່າເຈັບມືເດ້ ບໍ່ໄດ້ເອົາມືເຮັດ ລາວວ່າເອົາຕີນເຮັດ. ນັ້ນແຫຼະ ເຮົາເລີຍຖາມວ່າ ລູກນ້ອງເຈົ້າຈ້າງຄົນແບບນີ້ບໍ່? ຄັນເຈົ້າຈ້າງລູກນ້ອງ ໃຜຊິເຮັດນຳເຈົ້າ ແບບນີ້ນະ. ເຈັບມືແທ້ນີ້ມາຊິຖາມດີແລ້ວບໍ່ ມືເຮັດວຽກໄດ້ແລ້ວບໍ່ ກໍບໍ່ຖາມ. ເຂົາບອກວ່າ ເຮົາເຮັດເອົາ ໄດ້ເງິນແລ້ວໄປ ບໍ່ມາໃກ້ເລີຍວ່າ. ວ້າຍ ມັນເຮົາເດ້ ມັນກໍຂຶ້ນແລ້ວເນາະ. ຄັນເວົ້າຄຳນີ້ອອກມາ ເຮົາກໍຢາກຮ້າຍແລ້ວ. ເຮົາກໍ ເຈົ້າສອງຄົນນີ້ບໍ່ໃຫ້ກຽດເຮົາ ຕັ້ງແຕ່ມາ ເຫັນບໍ່ ເຮົາຈັ່ງບໍ່ຢາກມາໃກ້ເຮົານີ້. ເຈົ້າບໍ່ໄດ້ເຂົ້າໄປອີກບໍ່ບັດນີ້? ບໍ່ໄດ້ເຂົ້າໄປໃກ້ເລີຍ. ມີຫຍັງກໍຄ່ອຍເວົ້າຄ່ອຍຈາກັນຫັ້ນແຫຼະເນາະ ປັບຄວາມເຂົ້າໃຈກັນເວົ້າ. ຄືຫຍອກ ຫຍອກໄດ້ ແຕ່ວ່າຫຍອກກໍຕ້ອງເບິ່ງຄົນນຳ ສະຖານທີ່ເນາະ. ເຮົາກໍບໍ່ແມ່ນຊິວ່າອັນນີ້ ເຮົາກໍເປັນລຸ້ນເອື້ອຍໝູ່ເນາະ ລາຕີກໍສ່ຳລຸ້ນລູກ ເຖິງບ່າວແສນກໍຢູ່ຍັງເຕັມຢູ່ ເວົ້າແບບນັ້ນຫັ້ນນະ. ຄືເຮົາບໍ່ໄດ້ໄປຍົວະຫຍັງລາວເລີຍ ເຮົາບໍ່ໄດ້ຄິດດອກຊິໄປໃຫ້ລາວຍົວະມາພິດສະຫວາດເຮົາຫັ້ນ. ເຮົາກໍຮູ້ຈັກຕົວເອງດີຢູ່ຫັ້ນນະ ວ່າເຮົາງາມບໍ່ງາມເນາະ. ເຮົາກໍງາມໃນແບບຂອງເຮົາ ເຖິງໃຜຊິວ່າເຮົາຂີ້ຮ້າຍ ເຮົາກໍວ່າເຮົາງາມຫັ້ນນະ ແຕ່ວ່າເຮົາບໍ່ຈຳເປັນຕ້ອງໄປຍົວະລາວດອກ. ລາວກໍບໍ່ໄດ້ຫຼໍ່ເຖິງຂະໜາດນັ້ນນະ. ບ້ານແລ້ວກໍບ້ານນ້ອງກໍວ່າເຮົາໄປເຝົ້າແຕ່ລຸງເພິ່ນວ່າ ຄືທຸກສິ່ງທຸກຢ່າງທີ່ເຮົາຫຍອກເວົ້າຫຍັງ ຄືເຮົາເຮັດຄອນເທັນຈະສ້າງຄວາມສະໜຸກສະໜານເນາະ ເວົ້າຫຍອກເວົ້າຫຼິ້ນເວົ້າຫົວກັນ ໃຫ້ເອົາອີ່ຫຼີ ເຮົາກໍຮູ້ ໃຜຊິເອົາພາລະເຮົາບັກຫຼາຍນີ້ແມ່ນບໍ່? ເຮົາກໍບໍ່ຮູ້ວ່າເຂົາຄິດກັບແນວໃດກັບເຮົາດອກ ແຕ່ສຳລັບເຮົານັບຖືຮັກແພງກັນຊື່ໆ ເປັນມິດກັນໄວ້ ເວົ້ານົວຫົວມ່ວນກັນ ມັນກໍຍັງດີກວ່າທີ່ວ່າເຮົາຊິເຮັດໜ້າບູດໃສ່ກັນນະ. ແຕ່ສິ່ງທີ່ລາວເວົ້າມື້ນັ້ນມັນແຮງໂພດ ຄືເວົ້າຫຍອກກໍຫຍອກໄດ້ແລ້ວ ຫຍອກທີ່ວ່າ ໂຕໃຫ້ເກັບຜ້າມັນນີ້ກໍບໍ່ເອົາ ບໍ່ຢາກ ບໍ່ໄດ້ຢາກກິນ ໝົດອາລົມໂລດລາວວ່າ. ໃຜກ້າເວົ້າແນວນັ້ນວະ ໃຜຊິບໍ່ຢາກຮ້າຍເນາະ ກໍຂຶ້ນແລ້ວກໍ ໂອ້ ຮ້າຍກັນແຮງອີ່ຫຼີບໍ່ມື້ນັ້ນນະ? ກໍຮ້າຍແບບເສຍຄວາມຮູ້ສຶກຊື່ໆນີ້ແຫຼະ ທີ່ມັນ ຄືຄຳວ່າຫຍອກ ເຮົາກໍຫຍອກ ເຮົາກໍເຄີຍຍອມຮັບວ່າເຮົາກໍຫຍອກລາວ ແຕ່ວ່າຫຍອກກັບ ເຈົ້າກໍຕ້ອງເບິ່ງສະຖານະການ ແລ້ວກໍຄຳເວົ້າຄຳຈາ ຄຳວ່າຫຍອກມັນຕ້ອງ ຄຳເວົ້າກ່ອນຊິຫຼຸດອອກມາຈາກປາກ ມັນຕ້ອງໄຕ່ຕອງຄັກໆກ່ອນນະ. ອັນນີ້ຄຳວ່າເຈົ້າເວົ້າດູຖູກເຮົາແບບນັ້ນ ແລ້ວເຮົາກໍບໍ່ໄດ້ຢາກໃຫ້ລາວມາມັກເຮົາດອກ ແຕ່ວ່າສິ່ງທີ່ເຈົ້າເວົ້າມາ ມັນເກີນໂພດ. ເປັນໃຜ ໃຜຊິບໍ່ຄວາມຮູ້ສຶກ ເສຍຄວາມຮູ້ສຶກແບບນີ້? ສົມມຸດເຈົ້າເດ້ ຖ້າເຂົາມາເວົ້າໃສ່ເຈົ້າແບບນີ້ຊະ ເຈົ້າຊິບໍ່ເສຍຄວາມຮູ້ສຶກບໍ່? ເອົາ ບໍ່ເປັນຫຍັງດອກເນາະ ບໍ່ເປັນຫຍັງ. ນັ້ນແຫຼະ ເຮົາກໍບໍ່ໄດ້ຄຽດ ບໍ່ໄດ້ຮ້າຍຫຍັງດອກ ປັບຄວາມເຂົ້າໃຈກັນ ກໍຢາກໃຫ້ເຂົ້າໃຈນຳກັນ. ໂດຍ ບໍ່ວ່າກັນແຫຼະພີ່ນ້ອງເອີຍ ກໍຖືວ່າໃຫ້ມັນຈົບຊະເນາະ ເອື້ອຍຫຼ້າເນາະ. ຈົບຊ່ຳນີ້ແຫຼະ. ຈົບບໍລິບູນ. ມີແຕ່ເຮົາກໍບອກເຫດຜົນໃຫ້ຟັງຊື່ໆວ່າເຮົາຄຽດເລື່ອງຫຍັງ ເລື່ອງທີ່ວ່າແບບວ່າຄົນຫຼາຍແລ້ວເວົ້າ ຢາກໃຫ້ຫຍອກກໍຫຍອກ ກໍເບິ່ງຄົນນຳນະ. ໂດຍ ອັນນີ້ລະຫຍອກ ເຂົາກຳລັງຖ່າຍຄລິບຢູ່ກໍເວົ້າຂຶ້ນມາໂລດ ເນາະ. ບາງທ່ານກໍວ່າ ໂອ້ຍ ວ່າສາວຫຼ້າກໍຍັງຫຍອກຊ່າງໄດ້ ເພິ່ນກໍວ່າ ຫຍອກກໍຫຍອກ ຍາມຊ່າງຫຍອກຄືນແລ້ວຮັບບໍ່ໄດ້ ເພິ່ນວ່າ. ເອົ້າ ໃຜຊິຮັບໄດ້ເນາະ ວ່າຄົນເຕັມຢູ່ກໍບອກວ່າແກ້ຜ້າມາກໍບອກວ່າ ບໍ່ເອົາດອກ ໝົດອາລົມຢ່າງນີ້ ໂອ້ຍ ບໍ່ຕ້ອງມາຍົວະຂ້ອຍດອກ ເຮັດຄືເຮົາແບບວ່າ ເວົ້າງ່າຍໆກໍຄືວ່າເຮົາ ຄົນອື່ນເຂົາຊິມາວ່າຄື ອີນີ້ມັນຄືຂີ້ຄຽດ ວ່າໄປຫາເຝົ້າຜູ້ຊອກຜູ້ຊາຍນັ້ນນີ້ຫັ້ນນະ ຄືແບບວ່າ ມັນ ທັງທີ່ເຮົາບໍ່ເອົາແມ່ຍິງແລ່ນມາເຝົ້າເຂົາຫັ້ນນະ ຄວາມໝາຍຫັ້ນ ຄັນໃຫ້ເຮົາຄິດຄວາມຄິດຂອງເຮົາຫັ້ນ ແຕ່ມັນບໍ່ສົມຄວນເວົ້າແບບນັ້ນ ຄັນເວົ້າຫຍອກກໍຫຍອກແບບທຳມະດາ ເວົ້າຫຍອກແບບວ່າຊູ້ສາວກໍໃຫ້ມັນພໍຄືພໍອັນນີ້ນະ ຄັນວ່າຫຍອກກັນເນາະ ອັນນີ້ມັນແບບ ມັນບໍ່ແມ່ນວ່າຫຍອກ ມັນເຊີງວ່າດູຖູກແບບແກ້ມຫຍອກຫັ້ນນະ. ໂດຍ ເອົາຊະເນາະ ກໍຖືວ່າຢາກໃຫ້ຈົບເນາະ ເອື້ອຍຫຼ້າເນາະ. ແມ່ນ ເລື່ອງນີ້ກໍ ຈົບ ເຂົາກໍບອກຈົບແລ້ວ. ແລ້ວເຈົ້າກໍຊິບໍ່ເຂົ້າໄປບໍ່? ເຂົ້າໄປຄືເກົ່າແຫຼະ ແຕ່ວ່າບໍ່ເຮັດຄືແຕ່ກີ້ແລ້ວ ບໍ່ ປ່ຽນນິໄສແລ້ວບັດນີ້ເນາະ. ຊິບໍ່ຮ້ອງແອແລ້ວ ເຂົາ ບາງທີເຮົາຮ້ອງແອເຂົາບໍ່ໄດ້ແຮງຂະໜາດນັ້ນ ແຕ່ວ່າເຂົາເວົ້າຄວາມມັນແຮງຄືນກັບ ແລ້ວເຮົາຊິຮັບບໍ່ໄດ້ຫັ້ນນະ. ໂດຍ ກະຫຍອກກັນກໍຄືຮູ້ແຫຼະພີ່ນ້ອງເອີຍ ທັງບັດນີ້ຫັ້ນຫຍອກຫຍັງກໍມີເຫດຜົນຈັ່ງເວົ້າແມ່ນບໍ່? ແມ່ນ. ເຈົ້າກໍຊິປ່ຽນບໍ່? ຄັນໃຫ້ຫຍອກກັນ ລາວກໍສົມຄວນ ລາວກໍເປັນຜູ້ໃຫຍ່ພໍແລ້ວນະ ລາວໜ້າຊິຄິດຄຳເວົ້າໄດ້ນະ ວ່າອັນນີ້ສົມຄວນເວົ້າ ບໍ່ສົມຄວນເວົ້າ. ທາງເອື້ອຍຫຼ້າກໍ ເພິ່ນກໍຢາກໃຫ້ມັນຈົບເນາະພີ່ນ້ອງ. ເຮົາບໍ່ໄດ້ຄຽດຫຍັງລາວດອກ ແຕ່ເຮົາຢາກໃຫ້ລາວ ຄຳເວົ້າທີ່ວ່າເວົ້າ ລາວເປັນຄົນຢູ່ໃນ ຂະໜາດຕອນນັ້ນທີ່ວ່າພໍ່ຊ່າງຢູ່ນຳເດ້ ເຮົາກຳລັງຊິເຮັດອັນນັ້ນ ລາວກໍຍັງຮ້າຍເຮົາວ່າເຮົາຢ້ານລາວເຂົ້າກ້ອງນຳ ຄຽດແນວ. ບໍ່ເປັນຫຍັງດອກເນາະ ເອົາ ຖືວ່າກໍເຂົ້າໄປຄືເກົ່າຫັ້ນແຫຼະ ເອື້ອຍຫຼ້າເອີຍ. ມີແຕ່ວ່າເຮົາກໍ ຖ້າວ່າ ປ່ຽນ ເຮົາກໍຕ້ອງປ່ຽນຈາກຕົວເຮົາເອງນີ້ ຈາກທີ່ເຄີຍອ້ອແອ້ ຈາກທີ່ເຄີຍວ່ານີ້ ເຮົາກໍຕ້ອງປັບປ່ຽນຕົວເອງໃຫ້ເປັນຜູ້ໃຫຍ່ຂຶ້ນຫັ້ນນະ. ໂດຍ ເພາະວ່າຖ້າວ່າເຮົາໄປຈັບດິກໄປອ້ອແອ້ເຂົາ ເຂົາກໍຄິດວ່າເຮົາອ້ອແອ້ນຳເພິ່ນ ແລ້ວເພິ່ນກໍຫຍອກຄືນຫັ້ນນະ. ແມ່ນ ແລ້ວເຮົາຊິຮັບບໍ່ໄດ້ຫັ້ນນະ. ຫັ້ນແຫຼະເນາະ ກະແບບຊີ້ແຫຼະ ຄືເອື້ອຍຫຼ້າກະ ຄັນອັນນີ້ເວົ້າຕົງໆເນາະ ເຮົາຕ້ອງປ່ຽນນິໄສເຮົາກ່ອນແມ່ນບໍ່? ແມ່ນ ແບບນິໄສແບບເຮົາອ້ອແອ້ເກີນບໍ່? ເຈົ້າກໍຮູ້ເນາະ. ແມ່ນ ຂ້ອຍກໍຮູ້ຢູ່. ເຮົານິໄສເຮົາອ້ອແອ້ ແບບວ່າເຮົາມັກເວົ້າຫຍອກເວົ້າຫຼິ້ນ ບາງຫົວຈົນກາຍເປັນທີ່ວ່າເຂົາມອງໃນເຮົາໃນທາງທີ່ວ່າເຮົາອັນນັ້ນນະ ເຮົາກໍຕ້ອງປ່ຽນຕົວເອງຈຸດນີ້ແຫຼະ. ແມ່ນ ກ່ອນທີ່ເຮົາຊິໄປບອກເຂົາໃຫ້ເຂົາປ່ຽນ ເຮົາປ່ຽນຕົວເອງກ່ອນ ຈາກທີ່ວ່າອ້ອແອ້ ເຮົາໃຫ້ເຮົາເປັນຜູ້ໃຫຍ່ຂຶ້ນ ໜ້າເຊື່ອຖືກ່ອນ. ແມ່ນ ຊິບອກ ຫັ້ນແຫຼະ ບໍ່ຢາກໃຫ້ຮ້າຍຄຽດເນາະ ໃຫ້ ແມ່ນ ຢາກໃຫ້ເຈົ້າກໍເຂົ້າໄປຄືເກົ່າ ຄວາມໝາຍຫັ້ນນະ ທາງ ໂດຍ ຜູ້ໃຫຍ່ເພິ່ນຄອມເມັນກະບໍ່ຢາກໃຫ້ຮ້າຍຄຽດກັນ. ໂດຍ ທຸກໆເລື່ອງ ຈຸດເກີດເຫດກໍມັນກໍເປັນຍ້ອນເຮົາທີ່ວ່າເຮົາອ້ອແອ້ນັ້ນນີ້ຫັ້ນແຫຼະ. ໂດຍ ແມ່ນແຫຼະ ກະໃຫ້ເອື້ອຍຫຼ້າກໍປັບອັນນັ້ນເນາະ. ແມ່ນ ປັບອັນຕົວເອງຈັ່ງໃດ ປັບປ່ຽນນິໄສບໍ່? ຈາກທີ່ວ່າອ້ອແອ້ຄືເດັກນ້ອຍແບບ ໂດຍ ເວົ້າຫຼິ້ນເວົ້າຫົວນະ ເອົາແບບຫັນມາແບບຈິງຈັງຫັ້ນນະ ແບບວ່າບໍ່ ເອົາກັບວຽກກັບງານແບບ ແມ່ນ ບໍ່ຢາກອ້ອແອ້ເກີນໄປບໍ່? ໂດຍ ອັນນີ້ກະ ອັນນີ້ເວລາເພິ່ນເວົ້າເອງໄດ້ພີ່ນ້ອງເອີຍເນາະ. ບໍ່ ເຮົາຮູ້ຕົວເອງດີຢູ່ ວ່າເຮົາອ້ອແອ້ໂພດຫັ້ນນະ. ໂດຍ ແບບວ່າມັກເວົ້າຫຼິ້ນເວົ້າຫົວ ເວົ້າອ້ອແອ້ໂພດນະ ເວລາຖ່າຍຄລິບຫຍັງກໍເຮົາກໍພໍເຂົ້າໃຈຢູ່ຕົວນີ້ຫະ. ຄືວ່າແຫຼະ ບາງຄົນເຂົາກໍຈະຫຼິ້ນໄປນຳເຮົາ ບາງຄົນເຂົາກໍບໍ່ມັກແຫຼະ ເອື້ອຍຫຼ້າເອີຍເນາະ. ຄັນວ່າແບບນີ້ກໍໄດ້ ເອົາ ກໍບໍ່ວ່າກັນເນາະ. ໂດຍ ເອົາຊະເອື້ອຍຫຼ້າເອີຍ ເວົ້າແລ້ວກໍຍາວກໍຍືດພີ່ນ້ອງເອີຍ. ໂດຍ. ມີລາງວັນຕອບແທນໃຫ້ເດີ. ໂດຍ ລາງວັນກໍໄດ້ລາງວັນຄືເກົ່າຫັ້ນແຫຼະເນາະ. ຄົນຊິໝານກໍຍັງໝານຄືເກົ່າພີ່ນ້ອງເອີຍ. ໄດ້ຮັບ ຮະ? ມາກໍມານຳເຈົ້ານີ້ແຫຼະ. ໂອ້ ເນາະ ຈັກໝານນຳໃຜແຫຼະ. ດວງເຮົາມັນສົມພົງກັນ. ໂອ້ ເນາະ ຂ້ອຍກໍຖ່າຍຂອງຂ້ອຍນີ້ແລ້ວ ແຕ່ວ່າມີຜູ້ໃຫຍ່ອີ່ຕົນສົງສານມາເນາະ. ໂດຍ ຖືວ່າໄດ້ຮັບລາງວັນອີກແລ້ວພີ່ນ້ອງເອີຍ. ສາວຫຼ້າເນາະ ໄດ້ຮັບຂ່າວດີໂຊກໃຫຍ່ລົ້ນທັບຄັ້ງທີສອງ ຄັ້ງທີສາມອີກກໍວ່າໄດ້ພີ່ນ້ອງເອີຍ. ປີນີ້ກໍຖືວ່າໄດ້ຮັບໂຊກເລື້ອຍໆຢູ່ເດ້ເນາະ. ໂດຍ. ມີທັງຂ່າວບໍ່ດີ ແລະກໍຂ່າວດີພີ່ນ້ອງເອີຍ. ຂ່າວດີກໍໄປປົດຂີ້ແມງວັນອອກແລ້ວ ຕໍ່ໄປຈັກວ່າຊິໂຊກໃຫຍ່ກວ່ານີ້ບໍ່ຈັກເນາະ. ປົດຂີ້ແມງວັນອອກແລ້ວ. ໂດຍ ປົດຂີ້ແມງວັນ ປົດໄຟ ພີ່ນ້ອງເອີຍ. ເອົາ ກໍມີທາງແມ່ວົງເດີ ເພິ່ນຢູ່ທາງຕ່າງປະເທດພຸ້ນແຫຼະ ເອື້ອຍຫຼ້າເອີຍ. ໂດຍ ເພິ່ນກໍບໍ່ປະສົງວ່າເພິ່ນຢູ່ປະເທດໃດເນາະ ມີແຕ່ວ່າບອກເຮົາວ່າເພິ່ນຢູ່ຕ່າງປະເທດ. ໂດຍ ເພິ່ນກໍໄດ້ມີຈິດໃຈໃສ່ສັດທາເນາະ ຢາກຊ່ວຍເຫຼືອເຈົ້າ ຈຳນວນເງິນກໍແມ່ນ 150 ຢູໂຣ. ໂດຍ. ໂດຍ ຕີເປັນເງິນກີບບ້ານເຮົາເນາະ ກໍຕົກຢູ່ 3,690,000 ເດີ ເອື້ອຍຫຼ້າເດີ. ໂດຍ ກໍຊິມອບໃຫ້ເຈົ້າຈຳນວນນີ້ ເຮົາກໍຢາກແນະນຳເອື້ອຍຫຼ້າວ່າ ເພາະວ່າເຮົາມອບໃຫ້ເຈົ້າແລ້ວມື້ກ່ອນຫັ້ນ ແລະມື້ນີ້ເຮົາກໍຢາກໃຫ້ເຈົ້າໄປເສຍຄ່າໜີ້ເຈົ້ານີ້ແຫຼະເນາະ ເພາະວ່າ ໂດຍ ຄັນເຈົ້າຊື້ແນວອື່ນມັນກໍຊິເບິດຫັ້ນນະ. ໂດຍ ເພາະວ່າ ໂອ້ ມັນກໍຫຼາຍເຕີບໄດ໋ເນາະ ເງິນ 3,690,000 ນີ້ພີ່ນ້ອງເອີຍ ຫາບ້ານເຮົາກໍບໍ່ແມ່ນງ່າຍເນາະ. ໂດຍ. ໂດຍ ເອົາ ເຮົາຊິມອບໃຫ້ເຈົ້າເດີຊັ້ນເດີ. ໂດຍເນາະ ຊິມອບເງິນໃຫ້ທາງສາວຫຼ້າກ່ອນພີ່ນ້ອງເອີຍ ຈຳນວນຢູ່ 3,690,000 ເນາະ ມອບໃຫ້ທາງເອື້ອຍຫຼ້າເນາະ. ໂດຍ ເປັນເງິນຂອງແມ່ວັນເດີ ເພິ່ນຢູ່ທາງຕ່າງປະເທດ ແມ່ວົງ ແມ່ວົງ ໂດຍ ແມ່ວົງເນາະ. ໂດຍ. ຝາກອວຍພອນອວຍໄຊໃຫ້ເພິ່ນແດ່ ຈຳນວນ 150 ຢູໂຣເນາະ. ໂດຍ. ໂດຍ ທາງສາວຫຼ້າກໍຕ້ອງຂໍຂອບບຸນຂອບຄຸນທາງແມ່ວົງຫຼາຍໆເດີ ທີ່ວ່າໄດ້ຊົດຊ່ອຍຄອບຄົວສາວຫຼ້າເຂົ້າມາເນາະ. ກະເງິນຈຳນວນນີ້ກະ ເຮົາເຮັດວຽກທັງເດືອນກໍຍັງບໍ່ໄດ້ສ່ຳນັ້ນນີ້. ໂດຍ. ໂດຍ ກໍຂອບບຸນຂອບຄຸນແມ່ຫຼາຍໆ ຂໍໃຫ້ແມ່ຢູ່ດີມີແຮງ ສຸຂະພາບເຂັ້ມແຂງ ປາສະຈາກໂລກໄພໄຂ້ເຈັບ ເງິນຄຳໄຫຼມາເທມາເດີ ສາທຸ. ປາດຖະໜາສິ່ງໃດກໍຂໍໃຫ້ສົມຄວາມມຸ່ງມາດປາດຖະໜາ ຫຍິບຈັບຫຍັງກໍຂໍໃຫ້ເປັນເງິນເປັນທອງເດີ ສາທຸ. ໂດຍ. ແລ້ວກໍທາງນ້ອງພາມີນຳ ທີ່ເປັນສະພານບຸນໃນຄັ້ງນີ້ ໂດຍ ກໍຂໍໃຫ້ຢູ່ດີມີແຮງ ສຸຂະພາບເຂັ້ມແຂງ ປາສະຈາກໂລກໄພໄຂ້ເຈັບ ເງິນຄຳໄຫຼມາເທມາ ຂໍໃຫ້ມີຜູ້ໃຫຍ່ຊ່ອຍອຸ້ມຊ່ອຍຊູ ແລ້ວກໍຂໍໃຫ້ເຮືອນແລ້ວໄວໆເດີ. ໂດຍ ສາທຸເນາະ. ຍອດວິວປັງໆເນາະ. ໂດຍ. ແລ້ວກໍ FC ໝົດສູ່ຜູ້ສູ່ຄົນທີ່ໃຫ້ກຳລັງໃຈ ຕິຊົມຄອມເມັນໃນຄລິບຂອງນ້ອງພາມີ ກໍຂອບຄຸນຂອບຄຸນຫຼາຍໆເດີ. ໂດຍ ຈັກສາວຫຼ້າກໍມີຄຳຊິເວົ້າ. ໂດຍ ເອົາ ມີແຕ່ວ່າ ໂດຍ ແນວນັ້ນແຫຼະ ໄປຈ່າຍຊະເດີ ໜີ້ສິນກໍໄດ້. ໂດຍ. ດຽວມື້ໜ້າຈັ່ງຊິຖ່າຍຄລິບ. ບໍ່ຈ່າຍໝົດໄດ້ບໍ່? ຮະ? ບໍ່ແລ້ວ ແລ້ວແຕ່ໄດ້ ຊິຈ່າຍບໍ່ຈ່າຍກໍໄດ້ເນາະ ຫາກຢາກໃຫ້ຈ່າຍ ແລ້ວກໍເຮັດບິນມາພ້ອມເດີ. ໂດຍ ເພື່ອຊິວ່າຈະແຈ້ງເນາະ ວ່າເຮົາໃຊ້ຈ່າຍເງິນ ບໍ່ ໝູນເງິນແບບໃດ ເຮົາກໍຢາກເກັບໄວ້ຕິດໂຕນຳຫັ້ນນະ. ໂອ້ ໂດຍ ໂດຍ. ແມ່ນຫຍັງດອກ ເພາະວ່າຄົນໃນເຮືອນເຮົາເປັນດຸ ບໍ່ແມ່ນຫຍັງດອກ. ເອົາ ປົດຂີ້ແມງວັນອອກແລ້ວກໍຄືຊິບໍ່ເປັນດອກບາດນີ້ເນາະ. ຫາກໍເລີ່ມແລກນີ້ຍັງເພເລີຍເດ້ລົດກະ. ເອົາ ມີແຕ່ວ່າແນວນັ້ນແຫຼະເນາະ. ໂດຍ ເອົາ ສະບາຍດີເດີ. ສະບາຍດີ. ໂດຍ ເອົາ ຄ່ອຍໄປຄ່ອຍມາເດີ ດົມຜູ້ດຽວຫັ້ນແຫຼະ ເສື້ອເຈົ້າກໍໄດ້. ເອົາ ໃຜຊິດົມ ເຈົ້າສີດນ້ຳອົບນ້ຳຫອມເຈົ້າໃສ່ກໍໃຫ້ຫອມຜູ້ດຽວຊະ. ເອົາ ຢ່າປະພະນົມຫອມເດ້. ໂດຍ ເອົາ ຄ່ອຍໄປຄ່ອຍມາເນາະ. ໂດຍ ສະບາຍດີ. ໂດຍ. ໃຈຫຼາຍ. ໂອ້ ໄປແລ້ວພີ່ນ້ອງເອີຍ ເຈ້ຫຼ້າ ປາດໂທ້ ຊຸດຄິດວ່າຜ້າຫົ່ມຊະດອກ ອຸ່ນເບິດມື້ແລ້ວເນາະ ຊຸດນວມຊ້ຳ. ໂດຍ ອ້າວ ພີ່ນ້ອງເອີຍ ຂອບບຸນຂອບຄຸນທາງແມ່ວົງຫຼາຍໆເດີເນາະ ພ້ອມດ້ວຍແມ່ນ້ອງ ພີ່ນ້ອງເອີຍ ໄດ້ມອບໃຫ້ເພິ່ນແລ້ວຈຳນວນ 150 ຢູໂຣເນາະ ມອບໃຫ້ເພິ່ນຮຽບຮ້ອຍແລ້ວ ພີ່ນ້ອງເອີຍ. ເອົາ ເລື່ອງທຸກສິ່ງທຸກຢ່າງ ພີ່ນ້ອງເອີຍ ເອື້ອຍຫຼ້າເພິ່ນກໍຊິບໍ່ເວົ້າອີກ ເພິ່ນວ່າເລື່ອງກັບຊ່າງປ່ຽນນີ້ແຫຼະ ພີ່ນ້ອງເອີຍ ແລ້ວກໍຊິບໍ່ຫຍອກອີກ ຊິບໍ່ອໍແອອີກ ເພິ່ນວ່າ ກະຜິດທີ່ລາວເອງແດ່ ພີ່ນ້ອງເອີຍ ເພາະວ່າເພິ່ນອໍແອກັບເຂົາກ່ອນເນາະ ບັດເຂົາຫຍອກເລີຍຮັບບໍ່ໄດ້ ພີ່ນ້ອງເອີຍ. ຄືວ່າແຫຼະ ຜູ້ທີ່ ກະເບິ່ງເນາະວ່າຜູ້ທີ່ອໍແອນຳເພິ່ນຊິມັກອໍແອບໍ່ຫັ້ນນະ ບາງເທື່ອເຂົາກໍບໍ່ມັກກໍມີແຫຼະ ພີ່ນ້ອງເອີຍ. ລາວກໍຍອມຮັບວ່າລາວອໍແອເກີນໄປ ລາວກໍວ່າເນາະ. ໂດຍ ອ້າວ ບໍ່ເປັນຫຍັງ ພີ່ນ້ອງເອີຍ ຖືວ່າເຮົາກໍບໍ່ຢາກໃຫ້ເພິ່ນຮ້າຍຄຽດກັນອີ່ຫຍັງເນາະ. ທາງຊ່າງປ່ຽນລາວກໍບໍ່ຮູ້ ລາວກໍວ່າຫຍອກປົກກະຕິຫັ້ນແຫຼະ ພີ່ນ້ອງເອີຍ. ແຕ່ວ່າເວລາພັດຍາມໂຕເອງຫຍອກໝູ່ພັດຫຍອກໄດ້ ພີ່ນ້ອງເອີຍ ບັດໝູ່ເວົ້າສ່ຳນັ້ນກໍຄຽດຫັ້ນນະເນາະ. ເອົາ ຖືວ່າບໍ່ເປັນຫຍັງພີ່ນ້ອງເອີຍ ຢາກໃຫ້ທັງນັ້ນທັງນີ້ເວົ້າຖືກກັນເນາະ. ໂດຍ ໄປພີ່ນ້ອງເອີຍ ຂອບບຸນຂອບຄຸນທາງແມ່ນ້ອງ ແລະກະແມ່ວົງຫຼາຍໆເດີເນາະ ທີ່ວ່າໃຫ້ບ່າວພາມີເປັນສະພານບຸນໃຫ້. ຂໍໃຫ້ແມ່ທັງສອງຢູ່ດີມີແຮງເນາະ ພົບພໍ້ແຕ່ສິ່ງດີໆເຂົ້າມາເນາະ. ຂໍໃຫ້ອາຍຸໝັ້ນຂວັນຍືນ ເປັນຮົ່ມໂພຮົ່ມໄຊໃຫ້ລູກໃຫ້ຫຼານຕະຫຼອດປີຕະຫຼອດໄປເດີແມ່ເດີເນາະ. ໂດຍ ໄປ ສຳລັບຄລິບນີ້ພີ່ນ້ອງເອີຍ ກ່າວຄຳວ່າ ສະບາຍດີ ສະບາຍດີ.